ມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ມາຕໍ່ເນາະ ຈາກມື້ວານ ມື້ວານພວກເຮົາຮຽນຮອດໃສມື້ວານ? ສີລານຸສະຕິ ສີລານຸສະຕິ ອະນຸສະຕິມີຈັກຢ່າງ? ມີ 10 ຢ່າງ ຄື ພຸດທານຸສະຕິ ທຳມານຸສະຕິ ສັງຄານຸສະຕິ ສີລານຸສະຕິ ຈາຄານຸສະຕິ ເທວະຕານຸສະຕິ ອຸປະສະມານຸສະຕິ ມະລະນານຸສະຕິ ກາຍະຄະຕາສະຕິ ອານາປານະສະຕິ. ເອົາແມ່ ເອົາໝອນ ເອົາຍ້ອນຫຼັງ ຍ້ອນຫຼັງ ຖອຍຫຼັງເລີຍ. ບໍ່ຕ້ອງເລີ່ມຈາກພຸດທາ ເລີ່ມຈາກອານາກັບມາເລີຍ. ເອົາລົງດູ. ອານາປານະສະຕິ ກາຍະຄະຕາສະຕິ ມະລະນາສະຕິ ອຸປະສະມານຸສະຕິ ເທວະຕານຸສະຕິ ຈາຄານຸສະຕິ ສີລານຸສະຕິ ສັງຄານຸສະຕິ ທຳມານຸສະຕິ ພຸດທານຸສະຕິ. ໄດ້ບໍ່ແມ່ເພັດ? ພໍໄດ້ຢູ່. ຄູບາທ່ອນບໍ່ໄດ້ເດ້. ເຮັດອອກເຮັດໄດ້ບໍ່ທຳມະດາເດ້. ມື້ວານນີ້ເຮົາໄດ້ສີລານຸສະຕິ. ແມ່ນຫຍັງເອີ້ນວ່າສີລານຸສະຕິ? ຮະ? ແມ່ນຫຍັງເອີ້ນວ່າສີລານຸສະຕິ? ຄວາມຕາມລະນຶກເຖິງ ສີນທີ່ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ເປັນໄທ ເຫັນບໍ່? ບໍ່ຖືກອຳນາດຂອງຕັນຫາ ແລະ ທິດຖິຄອບງຳ ເປັນໄປເພື່ອສະມາທິ ວິນຍູຊົນສັນລະເສີດ. ເວົ້າງ່າຍໆກໍຄືສິນ ສິນບໍ່ຂາດນັ້ນເອງເນາະ ສິນບໍ່ຂາດນັ້ນແຫຼະ ຈະໃຊ້ໂວຫານວ່າທະລຸ ດ່າງ ພ້ອຍ ຄວາມໝາຍກໍຄືບໍ່ຂາດ ບໍ່ຂາດນັ້ນແຫຼະ. ມື້ນີ້ເຮົາມາຂຶ້ນຈາຄານຸສະຕິ. ຈາຄະແປວ່າຫຍັງ? ຈາຄະນີ້ ສະຫຼະ. ອະນຸສະຕິເດ້ ການຕາມລະນຶກ. ມາລວມກັນເລີຍກາຍເປັນຈາຄານຸສະຕິ ການຕາມລະນຶກເຖິງການສະຫຼະຂອງຕົນ ບໍ່ແມ່ນຂອງຜູ້ອື່ນເດ້ ການສະຫຼະຂອງຕົນ. ຕົກລົງນີ້ມັນຄືຫຍັງນີ້? ຈາຄານຸສະຕິນີ້ຄືຫຍັງເກາະ? ຄືສະຕິ. ອ່ານແລ້ວຕິ ມັນບໍ່ແມ່ນທານ ມັນເປັນສະຕິທີ່ລະລຶກເຖິງທານ. ຕ້ອງຈື່ຈັ່ງຊີ້ເດ້. ເຮັດບຸນປີໜຶ່ງລະລຶກໄດ້ເປັນປີ. ນີ້ດີໆ ແມ່ນພົມມະນີລາເຮັດປີສອງເທື່ອ ລາວກໍລະລຶກໄດ້ເປັນປີຄືກັນ. ບໍ່ໄດ້ເຮັດຄັ້ງແລກທີ່ເອົາ ເວົ້າແຕ່ກິນຂະໜົມກັນນີ້ຂຶ້ນໂລດ. ໂອ້ຍ ບໍ່ທຳມະດາເລີຍເນາະ. ມາຕໍ່ບັດນີ້ ຄວາມຕາມລະລຶກເຊິ່ງຄຸນຂອງຕົນ. ມີຄວາມເປັນຜູ້ປາສະຈາກຄວາມຂີ້ຖີ່ອັນເປັນມົນທິນຢູ່ຄອງເຮືອນເປັນຕົ້ນ ຊື່ວ່າຈາຄານຸສະຕິ. ສະພາວະຂອງມັນກໍຕ້ອງໂຕສະຕິເຈຕະສິກ. ແຕ່ວ່າສຳປະຍຸດຕະທຳຕ້ອງມີແນ່ນອນ. ເພາະສະນັ້ນທ່ຽງຫຼືບໍ່ທ່ຽງ? ບໍ່ທ່ຽງ. ມັນຊິທ່ຽງແລ້ວເດ້ລະນີ້ ແມ່ນບໍ່ ນ້ອງແພວ? ສະຕິພ້ອມສຳປະຍຸດຕະທຳບໍ່ທ່ຽງ, ແຕ່ພວກເຮົາມາຮຽນນີ້ມັນຈະທ່ຽງແລ້ວ. ມາຕໍ່ເນາະ. ສົມຈິງດັ່ງທີ່ຕັດໄວ້ວ່າ ດູລາທ່ານມະຫານາມະ, ຍັງມີອີກຂໍ້ໜຶ່ງ, ອະລິຍະສາວົກຍ່ອມຕາມລະລຶກເຊິ່ງຄຸນຂອງຈາຄະຂອງຕົນແບບນີ້ວ່າ ເປັນລາບຂອງເຮົາແລ້ວໜໍ, ເຮົາໄດ້ດີແລ້ວໜໍ. ເພາະທີ່ເມື່ອໝູ່ປະຊາຖືກມົນທິນຄືຄວາມຂີ້ຖີ່ກຸ້ມລຸມຢູ່, ເຮົາກັບເປັນຜູ້ມີຈິດປາສະຈາກຄວາມຂີ້ຖີ່ອັນເປັນມົນທິນຢູ່ຄອງເຮືອນ, ສະຫຼະໄດ້ພົ້ນ, ມີຝ່າມືອັນສະອາດ, ຍິນດີໃນການເສຍສະຫຼະ, ຄວນແກ່ການຂໍ, ຍິນດີໃນການໃຫ້ ແລະ ການແບ່ງປັນ. ມາຖາມລະລຶກວ່າ ໂອ້ຍເນາະ ເຮົານີ້ເນາະ ດີເນາະ ເຮົານີ້ເນາະ ເຮົາກ້າສະຫຼະເສີຍ. ເບິ່ງແມ້ ຄົນທັງຫຼາຍທົ່ວບ້ານທົ່ວເມືອງ ເຂົາກະເປັນຜູ້ຮັ່ງຕັງມີຢູ່, ແຕ່ວ່າເຂົາສະຫຼະໄດ້ບໍ່ພົ້ນຄືຂ້ອຍ. ຂ້ອຍເຖິງມີໜ້ອຍ ຂ້ອຍກໍສາມາດສະຫຼະໄດ້ເນາະ. ເປັນໂຊກເປັນລາບຂອງຂ້ອຍແລ້ວ ທີ່ຂ້ອຍໄດ້ເຮັດແບບນີ້. ໃນການຕາມລະລຶກເຖິງແບບນີ້ແຫຼະ ເອີ້ນວ່າຈາຄານຸສະຕິ. ແມ່ອຶ່ງເຄີຍບໍ່? ເຄີຍລະລຶກແບບນີ້ບໍ່? ເຄີຍເນາະ. ແຕ່ຕ້ອງດຸໆເດ້ ແຕ່ເອີ້ນວ່າອະນຸສະຕິເນາະ. ຕາມລະລຶກດຸໆ ໂອ້ຍ ມື້ນັ້ນຄູບາອາຈານໄປເຮືອນຂ້ອຍ, ຂ້ອຍໄດ້ຖວາຍຂອງອັນປະນີດ, ຄົນຢູ່ຂ້າງໆຂ້ອຍກໍມີແຕ່ຜູ້ຮັ່ງຕັງມີ, ແຕ່ວ່າເຂົາເຮັດບໍ່ໄດ້ ແຕ່ຂ້ອຍເຮັດໄດ້ເນາະ. ໂຊກດີເນາະຂ້ອຍເນາະ. ແບບນີ້ ອັນອື່ນນີ້ນະ ເປັນແຄ່ອະທິບາຍເພີ່ມຊື່ໆ. ເຄີຍມີຄົນມາບອກວ່າ ມີມືອັນຊຸ່ມ. ເປັນຈັ່ງໃດມືອັນຊຸ່ມ? ປຽກຢູ່ຕະຫຼອດບໍ່ມືນີ້ນະ? ມືອັນຊຸ່ມບໍ່ແມ່ນຈັ່ງຊັ້ນເນາະ, ເພິ່ນອະທິບາຍຢູ່ທາງໜ້ານີ້ແຫຼະ, ຈັ່ງຟັງນຳກັນເປັນເທື່ອລະຢ່າງ. ມາເບິ່ງບາດນີ້ ວິຄະຕະມັດເສເຣນະ ເຈຕະສາ ອະຄາລັງ ອັດຊາວະສາມິ ແປວ່າເຮົາຢູ່ຄອງເຮືອນໂດຍໃຈທີ່ມີມົນທິນ ຄືຄວາມຂີ້ຖີ່ອັນປາສະຈາກໄປແລ້ວ. ວິຄະຕະປັດໄຈເຄີຍໄດ້ຍິນບໍ່? ນີ້ແຫຼະ ວິຄະຕະກໍປາສະຈາກແລ້ວ. ມັດເສລະ ຕົວນີ້ແປວ່າຄວາມຂີ້ຖີ່. ເຈຕະສານີ້ນະ ແປວ່າມີໃຈ ຫຼື ດ້ວຍໃຈກໍໄດ້. ອັນພວກເຮົາມັກອັນສວດອີ່ຫຍັງເກາະ ບັນທາໃຫຍ່ເນາະ ກາຍະສາ ເພິ່ນວ່າ ວະຈະສາ ມະນະສາ ເພິ່ນວ່າ. ໄອ້ກາຍະນີ້ບໍ່ຄ່ອຍມີໃຊ້ເດ້ ໄອ້ກາຍະສານີ້ ມັນໃຊ້ແຕ່ກາເຍນະ ກາຍະສາບໍ່ມີ ນອກຈາກເປັນເຮົາແຕ່ງມາໃໝ່. ໄອ້ວະຈະສາ ມະນະສານີ້ມີ ຊັ້ນເພິ່ນກໍເລີຍບໍ່ຄ່ອຍໃສ່. ບາງອົງເພິ່ນເກັ່ງບາລີ ເພິ່ນກໍເລີຍແຕ່ງເອງ ເປັນກາຍະສານຳເນາະ. ແປວ່າຈັ່ງໃດນີ້ຫຍັງ? ເຮົາເປັນຜູ້ມີຈິດອັນປາສະຈາກຄວາມຂີ້ຖີ່ອັນເປັນມົນທິນຢູ່ຄອບຄອງເຮືອນ. ອັນນີ້ໝາຍເຖິງຄະລືຫັດເນາະ, ໝາຍເຖິງຄະລືຫັດ. ໄດ້ແກ່ເປັນຜູ້ມີຈິດປາສະຈາກຄວາມຂີ້ຖີ່ອັນເປັນມົນທິນ ເພາະກະທຳຄວາມມົວໝອງແຫ່ງຈິດຢູ່ຄອງເຮືອນ. ຄວາມວ່າ ເປັນຜູ້ຢູ່ຄອງເຮືອນຢ່າງມີຈິດປາສະຈາກຄວາມຂີ້ຖີ່ໃນສົມບັດທັງຫຼາຍ. ເຄີຍມີເທວະດາຕົວໜຶ່ງ ເພິ່ນໄປກ່າວຄາຖາຕໍ່ໜ້າພະພຸດທະເຈົ້າ. ເພິ່ນບອກວ່າຈັ່ງໃດ? ເພິ່ນບອກວ່າ ມັດເສລາຈະ ປະມາທາຈະ ເອວັງ ທິນນັງ ນະ ທີຍະຕິ. ແມ່ນບໍ່? ເວົ້າຕາມດູ. ມັດເສລາຈະ ປະມາທາຈະ ເອວັງ ທານັງ ນະ ທີຍະຕິ ນະ ທີຍະຕິ ນະ ທີຍະຕິ ແປວ່າໃຫ້ບໍ່ໄດ້. ເພິ່ນເລີຍບອກວ່າ ມັດເສລາ ເພາະຄວາມຂີ້ຖີ່, ປະມາທາຈະ ແລະ ເພາະຄວາມປະມາດ, ບຸກຄົນຈຶ່ງໃຫ້ທານບໍ່ໄດ້. ບາງຄົນນີ້ຂີ້ຖີ່ ຂີ້ຖີ່ ແມ່ອອກນົກນີ້ຂີ້ຖີ່ບໍ່? ນົກສອງນົກເລີຍ ບໍ່ຂີ້ຖີ່ເນາະ. ເອົາລົດຫຍັງມາມື້ນີ້? ຊິຂໍ ບໍ່ມີລົດໄປທ່າແຂກຢູ່ປະເນຍ? ອາດຈະເປັນແນວນັ້ນເນາະ. ບາງຄົນຂີ້ຖີ່ໃຫ້ບໍ່ໄດ້ອີ່ຫຼີເດ້ ຍາດໂຍມເອີຍ. ອາດຕະມາກໍມາເບິ່ງຕົວເອງນີ້ແຫຼະ ບໍ່ຕ້ອງເບິ່ງຄົນອື່ນດອກ. ບາດຕອນທີ່ພວກເຮົາຮູ້ສຶກຫວງແຫນມາ ໝາກຂາມປ້ອມໜ່ວຍດຽວກໍຫວງແຫນ. ໂອ້ຍ ມັນຂີ້ຮ້າຍແທ້ວ່າໃຈເຮົານີ້ເນາະ ຂີ້ຮ້າຍເອົາແທ້ວ່າ. ສະແດງວ່າພວກເຮົານີ້ຍັງບໍ່ທັນພົ້ນເນາະ ຍັງບໍ່ທັນສະຫຼະກິເລດນີ້ໄດ້ພົ້ນ ຍັງຫວງແຫນຢູ່. ແຕ່ຜູ້ໃດກໍຕາມບໍ່ມີຄວາມຂີ້ຖີ່ຢູ່ຄອງເຮືອນ. ແມ່ອອກໜິງໜ້າຈະມານັ່ງຜູ້ດຽວຢູ່ທາງໜ້າ ຈັ່ງຊິບໍ່ງອກໄປຫາໝູ່ ພາໃຫ້ໝູ່ສັບສົນເລື່ອງບົດຮຽນໄປນຳເນາະ. ເຂົ້າໃຈເນາະນີ້ເນາະ. ສະແດງວ່າບາງຄົນຂີ້ຖີ່ແລ້ວໃຫ້ທານບໍ່ໄດ້ ແຕ່ບາງຄົນບໍ່ແມ່ນ ແມ່ນບໍ່? ເທວະດາເລີຍບອກວ່າ ປະມາທາຈະ ປະມາດເນາະ. ມື້ອື່ນຈັ່ງໃຫ້ ເຖົ້າແກ່ແລ້ວຈັ່ງໃຫ້. ບໍ່ມີໂອກາດເຖົ້າແກ່ຊ້ຳຊາເນາະ ມື້ອື່ນມາບໍ່ຮອດຊາ ບໍ່ໄດ້ໃຫ້ຊ້ຳ. ພໍຮອດມື້ມາແທ້ໆ ບາດນີ້ ຮອດມື້ມາແທ້ໆ ໃຫ້ບໍ່ໄດ້ ໃຈມັນໝົດແລ້ວ ອັນຈິດທີ່ປາສະຈາກຄວາມຂີ້ຖີ່. ຕອນນີ້ນີ້ມັນຢາກໃຫ້ຢູ່ເດ້ ມັນຢາກໃຫ້ຢູ່ ແຕ່ວ່າບໍ່ເປັນຫຍັງ ຕອນນັ້ນກ່ອນກໍໄດ້ ຖ້າກ່ອນ ນັ້ນກ່ອນ ນີ້ກ່ອນ ຮອດເວລາຊິໃຫ້ມາ ໃຈບໍ່ຄືເກົ່າແລ້ວ ສັດທາຫາຍ ຈາຄະເຈດຕະນາຫາຍໄປເລີຍ. ອັນຊັ້ນ ເທວະດາກໍເລີຍບອກວ່າ ຄົນໃຫ້ທານບໍ່ໄດ້ເພາະຄວາມຂີ້ຖີ່ແດ່ ເພາະຄວາມປະໝາດແດ່. ແຕ່ຄວາມຂີ້ຖີ່ຮູ້ວ່າຍາກຢູ່ແລ້ວ ແຕ່ຈະໃຫ້ເນາະ ແຕ່ວ່າປະໝາດນີ້ນະ ມີຢູ່ ບໍ່ຂີ້ຖີ່ ແຕ່ວ່າປະໝາດເລີນເລີ້. ຍາມທີ່ຖາມມາເລີຍ ລອຍມາເລີຍ ເພິ່ນເອີ້ນ ແມ່ນ້ອຍ ແມ່ນ້ອຍ ກຳລັງຮູ້ ຢາກຫົວ ແຕ່ກໍລອຍຟ້າວໄປຮັບ ແລ້ວໃຫ້ຄວາມເດີ ກຳລັງຊິຂຶ້ນມາ ແລ້ວແລ້ວເລີຍ. ນັ້ນແຫຼະ ນັ້ນແຫຼະ ມັນດັບໄປແລ້ວ ແລ້ວມັນບໍ່ມີປັດໄຈໃຫ້ເກີດອີກ. ເຫັນບໍ່ນີ້? ທີ່ຜ່ານມາພວກເຮົາສະຫຼາຍນີ້ຄືຊິແມ່ນຝຶກເນາະ ຍັງຝຶກຢູ່ ເຮົາຖືກຂັ້ນມາເປັນເນາະ ຝຶກຢູ່ເນາະ ເພາະວ່າມີບາງອັນເຂົາກໍຍັງຫວງແຫນຢູ່ເດ້ ເຂົາບໍ່ໄດ້ ເປັນຈາຄະສຳປະທາແທ້ໆ ຄືໂສດາບັນ ຜູ້ສົມບູນດ້ວຍຈາຄະ. ໄປເບິ່ງອັນຄຳນີ້ເດີນີ້ນະ ໄປເບິ່ງຄຳນີ້ນີ້ນະ ນີ້ນະ ມີຈິດປາສະຈາກມົນທິນ ຄືຄວາມຂີ້ຖີ່ຢູ່ຄອງເຮືອນສະຫຼະໄດ້ພົ້ນ. ເວົ້າຂອງພະໂສດາບັນໂດຍຕົງເລີຍ ຄຸນຕົວເນີ້ຍ ຄຸນຂອງໂສດາບັນໂດຍຕົງ. ແຕ່ວ່າເຮົາກຳລັງຝຶກໃຫ້ເປັນແບບນີ້ ເຮົານີ້ນະ ຄືຊື່ດອກ ບາງຄົນນະ ໂອ້ຍ ຂ້ານ້ອຍມີຫຍັງຂ້ານ້ອຍໃຫ້ໝົດ ໃຫ້ຄົນອື່ນບໍ່ໄດ້ດອກ ໃຫ້ຄົນທີ່ເຈົ້າຮັກຫັ້ນໄດ້ ເຫັນບໍ່ນີ້? ໃຫ້ຄົນທີ່ຮັກຫັ້ນໄດ້ ຄົນອື່ນນີ້ຈ້າງ ແມ່ນບໍ່? ເອົາ ສົມມຸດວ່າຜູ້ໜຶ່ງ ອັນແມ່ພົມມະນີບໍ່ມັກປານໃດ ຜູ້ໜຶ່ງລະຮັກ ມີເງິນ 10,000 ກີບ ຊິໃຫ້ຜູ້ໃດ? ຜູ້ຊັງກໍໃຫ້ຢູ່ 1,000 ກີບເນາະ. ອາດຈະບໍ່ໃຫ້ເລີຍ ເຫັນບໍ່? 1,000 ກີບກໍຍັງບໍ່ໃຫ້ຊ້ຳ. ເຂົ້າໃຈເນາະ ບັດນີ້ເນາະ. ໃນຄຳວ່າຢູ່ຄອງເຮືອນມີໃຈປາສະຈາກຄວາມຂີ້ຖີ່ ກໍຄືບໍ່ຂີ້ຖີ່ ບໍ່ຂີ້ຖີ່. ແຕ່ຄຸນແທ້ໆ ລະແມ່ນໂສດາບັນ ຄັນຈັ່ງສົມບູນໄດ້. ຕອນນີ້ຍັງບໍ່ສົມບູນ ພວກເຮົາກໍເຊື່ອພໍມີໄດ້ ແຕ່ຍັງບໍ່ສົມບູນ. ມຸດຕະຈາໂຄ ອັນນີ້ແຮ່ງສະແດງໄດ້ນັ້ນເລີຍ ມຸດຕະຈາໂຄ ສະຫຼະໄດ້ພົ້ນ ຄືເປັນຜູ້ສະຫຼະໄດ້ແບບບໍ່ຕິດຂັດ ໄດ້ແກ່ບໍ່ມີຈິດຕາມຜູກພັນໃນວັດຖຸທີ່ສະຫຼະໄປແລ້ວນັ້ນ ໂດຍກ່ຽວກັບເກີດຄວາມເສຍດາຍຂຶ້ນມາໃນພາຍຫຼັງເປັນຕົ້ນ. ຫຼາຍໆຄົນລະເສຍດາຍໃນພາຍຫຼັງເນາະ. ໂອ້ຍ ໃຫ້ໄປແລ້ວກໍບໍ່ໃຊ້ໃຫ້ຂ້ານ້ອຍ ຫຼືວ່າຕິກປະຂ້ານ້ອຍຊ້ຳ. ອັນນັ້ນກໍຂອງຂ້ານ້ອຍ ອັນນີ້ກໍຂອງຂ້ານ້ອຍ ເພິ່ນວ່າ ເພິ່ນໄປວັດຍາມໃດອະ? ມີບໍ່ແບບນີ້ ພໍ່ແມ່ອອກວ່າ ອັນນີ້ສະຫຼະໄດ້ບໍ່ພົ້ນ. ຜູ້ສະຫຼະໄດ້ພົ້ນຄືບໍ່ແມ່ນຂອງເຮົາແລ້ວ ພົ້ນຈາກມືເຮົາໄປ ບໍ່ແມ່ນຂອງເຮົາແລ້ວນະ. ນີ້ເອີ້ນວ່າສະຫຼະໄດ້ພົ້ນ ບໍ່ມີຈິດໃຈຕາມຜູກພັນ ຫວງແຫນ ບໍ່. ເອົ້າ ກໍຊື່ນໃຈ ຊື່ນໃຈກໍຊິເປັນຫຍັງຊື່ນໃຈ? ບໍ່ໄດ້ກ່ຽວກັບວ່າເຮົາໄປຫວງແຫນອີ່ຫຍັງ ແມ່ນບໍ່? ບໍ່ວ່າກ່ຽວກັບເຮົາຫວງແຫນ ເຮົານຶກເຖິງອະ ປື້ມປີຕິ ໃຫ້ຫວງແຫນລະຂີ້ຖີ່ ຫວງແຫນ ຂີ້ຖີ່. ເຄີຍເປັນບໍ່? ພວກເຮົາເຄີຍເປັນບໍ່ນີ້? ເຄີຍເປັນບໍ່ແບບນີ້? ບໍ່ເຄີຍ ບໍ່ເຄີຍດອກ ເປັນດຸໂພດວ່າຊີ້ ເປັນດຸດຸ ຍັງເອົາສະຫຼະໄດ້ບໍ່ພົ້ນແມ່ນບໍ່? ແຕ່ຜູ້ໃດສະຫຼະໄດ້ພົ້ນນີ້ ໂອ້ ສະບາຍໃຈ ສະບາຍໃຈ. ຄັນສະຫຼະໄດ້ບໍ່ພົ້ນລະ ເບິ່ງແຫຼະ ໃຊ້ໃຫ້ເຮົາບໍ່ນໍ? ຖົງຍາມເອົາມາບໍ່ນໍ ມື້ນີ້ນໍ? ຊື້ຖວາຍນະ ເອົາຫຍັງເລີຍ. ແຕ່ວ່າເພິ່ນໃຊ້ໃຫ້ຂ້ອຍລະ ໂອ້ ດີໃຈເດ້ ອັນນັ້ນກໍດີເນາະ. ອ້າວ ປະຍະຕະປານີ ບາດນີ້ ມີມືອັນສະອາດ ຄືຝ່າມືອັນຊຳລະລ້າງໃຫ້ສະອາດຢູ່ຕະຫຼອດໃນການທຸກເມື່ອ ເພື່ອພ້ອມໃນການຈະຕາມມອບປັດໄຈແກ່ປະຕິຄາຫົກໂດຍເຄົາລົບ. ອັນວ່າມືອັນຊຸ່ມ ມືອັນຊຸ່ມຫັ້ນນະ ມັນບໍ່ໄດ້ໝາຍແປຕົງໆ ກໍຄືມີຝ່າມືສະອາດ ເຖິງບໍ່ໄດ້ລ້າງກໍຊື່ວ່າສະອາດ. ເພາະເຫດໃດລະ? ສາມາດຈັບໄດ້ທຸກເວລາເລີຍ ຈັບຂອງທີ່ຈະໃຫ້ຄົນອື່ນໄດ້ຫັ້ນນະ. ສົມມຸດວ່າພວກເຮົາບໍ່ໄດ້ລ້າງມືມາເລີຍເປັນ 10 ມື້ແລ້ວແຫຼະ ແຕ່ວ່າຈັບໃຫ້ໄດ້ຕະຫຼອດ ມີຜູ້ຂໍກໍຈັບໃຫ້ໄດ້ຕະຫຼອດ. ນີ້ເອີ້ນວ່າມີຝ່າມືອັນຊຸ່ມ ຫຼືວ່າມີຝ່າມືສະອາດ. ເພິ່ນເລີຍມາແປຕາມອັດຖະກະຖາວ່າມີຝ່າມືອັນຊຸ່ມ. ອັດຖະກະຖາບອກໃຫ້ແປ ເຫັນບໍ່? ເພິ່ນອະທິບາຍວ່າຝ່າມືອັນສະອາດນີ້ນະ ຄືມີຝ່າມືຊຸ່ມຢູ່ຕະຫຼອດ ຄືຖືກລ້າງຢູ່ໃໝ່ໆຫັ້ນນະ ຖືກລ້າງຢູ່ໃໝ່ໆ ເພື່ອຕຽມຈະມອບໃຫ້ໝູ່ໄດ້ສະເໝີ. ຖ້າແປງ່າຍໆ ກໍຄືມີຝ່າມືສະອາດ. ເພິ່ນແປບໍ່ຄືເຮົາກໍຢ່າເດີ ແມ່ພົມມະນີເດີ ເຂົ້າໃຈແລ້ວກໍພໍເນາະ. ໝາຍຄວາມວ່າຈັ່ງໃດ? ມີຝ່າມືອັນຊຸ່ມນີ້ນະ ສາມາດຈັບຂອງໃຫ້ໝູ່ໄດ້ຕະຫຼອດ ເໝືອນກັບມືທີ່ລ້າງຢູ່ຕະຫຼອດເວລາ ຈັບໄດ້ຕະຫຼອດເລີຍ. ໂວດສັກຄະລະໂຕ ບາດນີ້ ຍິນດີໃນການສະຫຼັດຖິ້ມໄປ ຍິນດີໃນການປະກອບການເສຍສະຫຼະຢູ່ເປັນປະຈຳ ພ້ອມທີ່ຈະເສຍສະຫຼະຢູ່ຕະຫຼອດການທຸກເມື່ອ. ເວົ້າອັນໃດຄວາມໝາຍເກົ່າໝົດ ແຕ່ວ່າຜູ້ນີ້ເວົ້າແບບນີ້ຈະເຂົ້າໃຈ ຜູ້ນັ້ນຟັງອັນນີ້ເຂົ້າໃຈ ແລ້ວກໍເວົ້າໄປຊີ້ນະ. ແມ່ອອກນ້ອຍຫັ້ນນາ ຖາວອນຫັ້ນນາ ເຂົາວ່າ ເມຍພໍ່ຕູ້ມອງຫັ້ນນາ ເຫັນບໍ່? ຜູ້ດຽວຫັ້ນແຫຼະ. ແຕ່ວ່າຜູ້ໃດເຂົ້າໃຈອັນໃດກໍໂຕນັ້ນເນາະ. ຢາຈະໂຍໂຄ ຄວນແກ່ການຂໍ ເປັນຜູ້ຄວນ ສົມຄວນແກ່ການຂໍ. ໝາຍເຖິງໃດຜູ້ຄວນແກ່ການຂໍ? ຜູ້ຍິນດີໃນການໃຫ້ນັ້ນແຫຼະ ຈຶ່ງຄວນແກ່ການຂໍ ແມ່ນບໍ່? ເພາະເຫດທີ່ເປັນຜູ້ຍິນດີໃນການເສຍສະຫຼະຢູ່ສະເໝີນັ້ນເອງ ຈຶ່ງເປັນຜູ້ຄວນໃນການທີ່ຜູ້ອື່ນຈະຂໍ ເພາະເຂົາຮູ້ວ່າເມື່ອເຮົາຂໍ ທ່ານຜູ້ນີ້ຈະຍິນດີໃຫ້ ດັ່ງນີ້. ຄືຂະໜາດໄດ້ບາງຄົນ ໄດ້ທຸກຢ່າງນະ ຂໍຂ້ານ້ອຍ ຂ້ານ້ອຍໃຫ້ໄດ້ທຸກຢ່າງນະ ວ່າມາແທ້ ໂອ້ຍ ໂອ້ຍ ໃຫ້ຈະເວົ້ານະເນາະ. ຢ່າຖ້າເດີ ເດັກຢ່າຖ້າຄົນຂໍນີ້ເດີ ຖ້າຄົນຂໍນີ້ ຜູ້ຂໍເດ້ ພິກຂຸນີ້ແປວ່າຜູ້ຂໍເດ້. ນີ້ພາສາບາລີ ພິກຂຸນີ້ແປວ່າຜູ້ຂໍ ແປຜູ້ຂໍ. ຄັນເວົ້າລວມໆເດ້ ແຕ່ມັນມີຄວາມໝາຍອີກຄວາມໝາຍໜຶ່ງກໍຄື ຜູ້ເຫັນໄພ. ເຫັນໄພຫຍັງລະ? ເຫັນໄພໃນທຸກ ເ ຄືສັງສາລະທຸກນັ້ນແຫຼະ ການວຽນຕາຍວຽນເກີດນັ້ນແຫຼະ ມາຈາກສອງທາດ ມາຈາກພິກຂະຍາຈະເນ ໃນການຂໍກໍໄດ້ ມາຈາກອິກຂະທັດສະນັງເກສຸກໍໄດ້ ການເຫັນບວກກັບພະຍະ ແປງພະຍະເປັນພະ ພຸ້ນນະ ພາສາບາລີໂຫດບໍ່? ເອົາສອງຕົວມາເປັນຕົວດຽວໄດ້ ກາຍເປັນພິກຂຸ ເປັນພິກຂະກ່ອນ ລົງຣູ ລົງຣູມາກະລັດສະອູເປັນອຸ ພຸ້ນນະ ເບິ່ງແມ ແລ້ວຄ່ອຍມາເປັນພິກຂຸ ໂອ້ຍ ມັນຍາກກະດອກກະເດຍ ພາສາບາລີນີ້ ຢ່າຖ້າເດີທ່ານເດີ ປະວາລະນາໃຫ້ຖືກຄົນເດີ ໂທລະສັບມືຖືນີ້ນະ ເຄື່ອງລະ 5-6 ໝື່ນໜຶ່ງນະ ເປັນຈັ່ງໃດ? ເຫັນບໍ່? ບໍ່ຢາກຈະໃຫ້ປານໃດດອກ ຂໍແນວຮ່ວມກ່ອນບັດນີ້ ເອີຍນົກ ເອີຍນົກ ເອົາບຸນນຳນ້ອງບໍ່? ແມ່ມອນ ເອົາບຸນນຳນ້ອງບໍ່? ບໍ່ໄຫວແລ້ວເດ້ເນາະ ຄັນຊັ້ນລະວັງເນາະ ໃຈເສຍຫາຍໄດ້ເດ້ ປະວາລະນາໃຫ້ຖືກຄົນເດີ ໃຈເສຍຫາຍເດ້ເນາະ ໃຈເສຍຫາຍໄດ້ ຂົນຂວາຍໝູ່ບໍ່ຊ່ອຍ ເບິ່ງແມ້ ວ່າຊິບຸນກໍບໍ່ເຮັດ ເພິ່ນວ່າ ແມ່ນບໍ່ ແມ່ອອກເນາະ? ຢ່າໄປປະວາລະນາແມ້ເນາະ ຄັນຊິເປັນຊັ້ນ ຄັນຊິຍາກລຳບາກໝູ່ປານນັ້ນເນາະ ເຮັດບໍ່ໄດ້ກໍບໍ່ຕ້ອງເຮັດນາ ມີອັນໃດກໍເຮັດຕາມທີ່ຕົວເອງເຮັດເນາະ. ບາງຄົນນີ້ ໂອ້ ໝູ່ໃຫ້ລະເຮັດໃຫ້ໝູ່ ບາດຕອນເຊົ້າຂ້ອຍຍັງຊ່ອຍ ເພິ່ນເດ້ ເພິ່ນເວົ້າວ່າ ເອົາເລື່ອງ ເອົາມາແລ້ວ ເອົາຫ່ວງບຸນຄຸນມາແລ້ວເດ້ບັດນີ້ ໂອ້ ໃຈເສຍຫາຍໄປໝົດ. ອັນຊັ້ນເຮົາເຮັດຕາມກຳລັງຄວາມສາມາດ ຕາມກຳລັງຄວາມສາມາດເດີ ແມ່ເພັດເດີ. ມື້ນັ້ນຂູ່ແມ່ເພັດໄວ້ກ່ອນ ມື້ນັ້ນ ຊື້ຖວາຍກໍໄດ້ນະ ກ້ອງຖ່າຍຮູບ 5-6 ໝື່ນພຸ້ນເດ້ລະ ເຫັນບໍ່? ແມ່ນອີ່ຫຍັງມາຕິດຄໍທັນທີເລີຍ ເຫັນບໍ່? ຂູ່ໄວ້ກ່ອນນະ ບໍ່ໃຫ້ປະວາລະນານະ ຂູ່ໄວ້ກ່ອນ. ເນາະ ບາງທີມັນໃຈເສຍຫາຍ ບາງຄົນ ເຮົາເວລາໝູ່ບອກບຸນ ເຮົາກໍຊ່ອຍໝູ່ ເຮົາບອກບຸນໝູ່ ໝູ່ກໍບໍ່ຊ່ອຍ ຫຼືວ່າຊ່ອຍບໍ່ຕາມທີ່ເຮົາຢາກໃຫ້ເປັນ ໃຈເຮົາເສຍຫາຍ. ຄວາມຈິງແລ້ວມັນ ອັນນີ້ເປັນວິທີການຢາກໃຫ້ໝູ່ໄດ້ບຸນນຳເຮົາ ບໍ່ແມ່ນເຮົາຢາກໄດ້ຂອງໝູ່. ດຽວນີ້ເຮົາຢາກໄດ້ໜ້າບາງຄົນຫັ້ນນະ ຂ້ອຍນີ້ແຫຼະເປັນຜູ້ຂົນຂວາຍ ເປັນຜູ້ເຮັດ. ອາດຕະມາເລີຍມັກເວົ້າ ນັກບຸນທຸນຄົນອື່ນ ນັກບຸນທຸນຄົນອື່ນ. ອັນນີ້ແຫຼະເພິ່ນວ່າ ຢາກໄດ້ໜ້າ ອັນນີ້ກໍແມ່ອອກນິງເດີ ແມ່ອອກນິງເດີ ສົມມຸດເນາະ. ທີ່ແທ້ແລ້ວ ໂອ້ຍ ອັນທັງໝົດນະໝູ່ອອກເບິດ ແຕ່ຕົວເອງແຫຼະຄືປາລົບຂຶ້ນມາຊີ້ນະ. ອັນນີ້ໃຈບໍ່ດີ ແລະ ຕົວເອງບໍ່ໄດ້ບຸນນຳຊ້ຳ. ບາງເທື່ອນະໃຈເສຍຫາຍ. ຢ່າລືມເດີນິງເດີ ທ່ອງຂຶ້ນໃຈ ນັກບຸນທຸນຄົນອື່ນ. ຂົນຂວາຍໄດ້ບຸນບໍ່? ເປັນບຸນເນາະ ແຕ່ວ່າໃຈທີ່ເສຍຫາຍກໍຕອນທີ່ຢາກໄດ້ໜ້າ ບໍ່ອອກຊື່ຕົນເອງ ບໍ່ມີແນວນີ້ແນວນັ້ນ ບໍ່ໄດ້ ໃຈເສຍຫາຍຕົວນີ້ ບໍ່ຄັກ. ລະວັງ ລະວັງ. ອາດຕະມາສັງເກດເຫັນຫຼາຍໆຄົນ ແຕ່ບໍ່ເວົ້າຫັ້ນນະ ຮູ້ຢູ່ດອກ ອັນໃດ ບາງເທື່ອເຂົາກໍເວົ້າຕະຫຼົກຕະແລງໄປ ແຕ່ເຮົາຮູ້ຢູ່ຫັ້ນນະ ກໍມິດໄປ ມັນບໍ່ເສຍຫາຍຫຍັງດອກ ໄອ້ມິດນັ້ນນະເນາະ ແມ່ນບໍ່ເນາະ? ຢ່າລືມເດີພວກເຮົາກໍເດີ ເອົາຕາມກຳລັງຄວາມສາມາດຂອງພວກເຮົາ ຄັນເກີນກຳລັງຄວາມສາມາດຫຼາຍ ແຕ່ວ່າການຂົນຂວາຍຢາກໃຫ້ໝູ່ໄດ້ບຸນນຳຖືວ່າດີ ແຕ່ຢ່າຢາກໄດ້ຂອງໝູ່ ຢາກໃຫ້ໝູ່ໄດ້ນຳເຮົາຫັ້ນນະ ໃຫ້ໃສ່ໃຈແບບນີ້. ຕ່າງກັນວ່າຢາກໄດ້ຂອງໝູ່ກັບຢາກໃຫ້ໝູ່ໄດ້ນຳເຮົາ ຕ່າງກັນຂະໜາດໃດ. ຄັນຢາກໃຫ້ໝູ່ໄດ້ນຳເຮົາ ນ້ອຍຫຼືຫຼາຍບໍ່ເປັນຫຍັງ. ຄັນຢາກໄດ້ຂອງໝູ່ນີ້ ຕ້ອງໄດ້ເທົ່ານີ້ເດ້ ຕ້ອງເທົ່ານັ້ນເດ້. ຫາອຸບາຍແລ້ວບັດນີ້ ເລີ່ມແລ້ວ ເລີ່ມມີມານຍາສາໄຖເຂົ້າມາປະກອບແລ້ວບັດນີ້ ແມ່ນບໍ່? ແມ່ນບໍ່ນິງ? ມັນເລີ່ມມີມານຍາສາໄຖ ໂອ້ ສະແດງອອກແບບນີ້ແບບນັ້ນມາແລ້ວ ໃຈເສຍຫາຍ. ທານດີບໍ່? ດີ. ຂົນຂວາຍໃຫ້ໝູ່ໄດ້ທານນຳຕົນດີບໍ່? ດີ. ຢາກໄດ້ຂອງໝູ່ເດ້? ບໍ່ດີ. ເຮົາຕ້ອງກຳຈັດຕົວນີ້. ຕ້ອງໃສ່ໃຈສະເໝີວ່າເຮົາຢາກໃຫ້ເຂົາໄດ້ບຸນ ແບບນີ້. ແມ່ອອກໝອນກໍສະບາຍໃຈບັດນີ້. ບີເອີຍ ເອື້ອຍຊິເຮັດບຸນເດີ ເອົາບຸນນຳເອື້ອຍບໍ່? ໂອ້ຍ ມື້ນີ້ນ້ອງມີ 200,000 ກີບ. ມື້ນັ້ນນັ້ນເຈົ້າເຮັດບຸນເຮືອນຂ້ອຍ ຊ່ອຍເຈົ້າ 2 ລ້ານເດີ ມື້ນັ້ນເດີ ນະ. ເພິ່ນຢ້ານບໍ່ໃຫ້ບໍ່ທໍ່ເພິ່ນເດ້ຊັ້ນນະ. ເພິ່ນໄປຊ່ອຍເຂົາ 2 ລ້ານ ເຂົາຊ່ອຍເພິ່ນ 200,000 ເລີ່ມໄອແອມແລ້ວເດ້. ອັນນີ້ບໍ່ຄັກ. ເຮົາຊ່ອຍເຂົາ 2 ລ້ານ ເຂົາໄດ້ບຸນເຕັມໆແຫຼະ. ເຂົາຊ່ອຍເຮົາ 200,000 ເຂົາກໍໄດ້ບຸນເຕັມໆແບບຂອງເຂົາຄືກັນ. ຄັນໄປບັງຄັບເຂົານີ້ ບາງເທື່ອຄວາມຈຳເປັນຂອງຄົນບໍ່ຄືກັນນະ. ຄວາມຈຳເປັນຂອງແຕ່ລະຄົນບໍ່ຄືກັນ. ຕອນມີກໍແນວໜຶ່ງ ຕອນບໍ່ມີກໍແນວໜຶ່ງເດ້. ຕອນມີນີ້ ຫ້ວຍ ກໍ 20 30 ລ້ານກໍໃຫ້ໄດ້ແມ່ນບໍ່? ບາງເທື່ອມັນບໍ່ທ່ວງບໍ່ທັນ ມາ 2-3 ແສນກີບ ມັນກໍຄືວ່າຍາກໄດ໋ ອັນຕອນບໍ່ທ່ວງບໍ່ ຕ້ອງເຂົ້າໃຈແນວນີ້. ມາ ຕໍ່ບາດນີ້ ທານະສັງວິພາຄະລະໂຕ ບາດນີ້ ຍິນດີໃນການຈຳແນກແຈກແຈງທານ ເຮົາເວົ້ານະ ຍິນດີໃນການໃຫ້ ໃນການແບ່ງປັນນັ້ນແຫຼະ ຄັນເວົ້າຕາມຕົງກໍໄດ້ເນາະ. ສັງວິພາຄະຄືຈັດແຈງແບ່ງປັນ. ບໍ່ແມ່ນຍິນດີໃນການໃຫ້ຂອງຢ່າງໃດຢ່າງໜຶ່ງລ້ວນໆເທົ່ານັ້ນ, ແມ້ແຕ່ຂອງທີ່ຕົວເອງກຳລັງຈະບໍລິໂພກໃຊ້ສອຍເອງ ກໍຍິນດີໃນການແບ່ງປັນແກ່ຜູ້ຕ້ອງການດັ່ງນີ້ແຫຼະ. ຄົນບາງຄົນນີ້ ແໝ ໂຕຈະກິນຢູ່ນີ້ນະ ຍັງໃຫ້ໄດ້ນະ. ອາດຕະມານຶກເຖິງພໍ່ອອກຜູ້ໜຶ່ງ, ພໍ່ອອກຜູ້ນີ້ນີ້ນະ ລາວມັກໃຫ້ທານ. ຄັນບໍ່ໃຫ້ທານກໍບໍ່ກິນ ແມ່ອອກນົກເອີຍ, ບໍ່ໃຫ້ທານກໍບໍ່ກິນ. ມື້ໜຶ່ງພະພຸດທະເຈົ້າກໍໄປບິນທະບາດ ເຫັນອຸປະນິໄສຂອງລາວນີ້ນະ, ເຫັນອຸປະນິໄສຂອງລາວວ່າລາວຈະໃຫ້ທານ ລາວຈະມີການສົນທະນາ ມີການຟັງທຳ ແລະລາວຈະບັນລຸໂສດາບັນ. ພຸດທະເຈົ້າກໍໄປຢືນຢູ່ໜ້າເຮືອນລາວ. ພໍ່ຕູ້ນີ້ລາວບໍ່ສົນວ່າຜູ້ໃດມາເຮືອນລາວ, ລາວຈະເປັນໃຜກໍຕາມມາຂໍຢູ່ເຮືອນຂ້ອຍ, ຂ້ອຍຕ້ອງໃຫ້. ມື້ນັ້ນເມຍເພິ່ນກໍແຕ່ງອາຫານໃຫ້ເພິ່ນທານ ໃຫ້ເພິ່ນກິນ. ເພິ່ນກໍນັ່ງກິນຢູ່ຊີ້ນະ, ນັ່ງກິນກໍກົ້ມໜ້າກິນເນາະ. ໄອ້ພະພຸດທະເຈົ້າກໍມາຢືນຢູ່ທາງຫຼັງ, ຢືນຢູ່. ເມຍເພິ່ນນີ້ຢ້ານຜົວນີ້ນະເອົາໄປໃຫ້ທານ ແລ້ວຕົວເອງຊິໄດ້ເຮັດອາຫານໃໝ່ ມັນລຳບາກ. ໄອ້ຂີ້ຖີ່ກໍບໍ່ໄດ້ຂີ້ຖີ່ແຮງດອກ ແຕ່ວ່າຂີ້ຄ້ານຫັ້ນນະ, ຄັນຜົວໃຫ້ແລ້ວແມ່ນຕົວເອງກໍຊິໄດ້ເຮັດໃໝ່ຊີ້. ໄປ ເພິ່ນວ່າ ເພິ່ນບໍ່ກ້າເວົ້າສຽງດັງນະ, ຫັ້ນນະ ເຮັດມືແບບຊີ້ນະ. ພະພຸດທະເຈົ້າກໍແກວ່ງຫົວເນາະ, ລາວອົດບໍ່ໄດ້ ໂອ້ ແມ່ນຫຍັງວ່າພະລາວເປັນຈັ່ງຊີ້ ລາວກໍເລີຍຫົວ ຫົວຂຶ້ນ. ຜົວກໍຫຼຽວເບິ່ງ ອ້າວ ພະພຸດທະເຈົ້າວ່າ ເຈົ້າຄືບໍ່ບອກຂ້ອຍ ວ່າຊັ້ນ. ວ່າພະສະມະນະໂຄດົມມາ ຈັບຖາດອາຫານຂຶ້ນ. ທ່ານພະໂຄດົມ, ຂ້ານ້ອຍນີ້ມີປົກກະຕິ ຫາກຂ້ານ້ອຍບໍ່ໄດ້ໃຫ້ທານ ຂ້ານ້ອຍຈະບໍ່ຍອມບໍລິໂພກຫັ້ນນະ. ແຕ່ວ່າຂ້ານ້ອຍໄດ້ບໍລິໂພກອາຫານໄປເຄິ່ງໜຶ່ງແລ້ວ. ຂ້າແຕ່ທ່ານພະໂຄດົມ, ທ່ານຈະລັງກຽດບໍ່ອາຫານທີ່ຂ້ານ້ອຍບໍລິໂພກແລ້ວນີ້ນະ? ຄົນອິນເດຍບໍ່ກິນເຂົ້າຄືເຮົາ, ໄອ້ເຮົານີ້ສົມປຸສົມປຸ້ຍ. ຄັນຊັ້ນພະນີ້ນະ ກິນສົມປຸສົມປຸ້ຍບໍ່ໄດ້ເດ້. ຖ່າຍເບິ່ງກະດານ ເຮັດໃຫ້ເພິ່ນເບິ່ງ ເປັນແບບໃດເອີ້ນວ່າບໍ່ສົມປຸບໍ່ສົມປຸ້ຍ. ພະນີ້ເພິ່ນມີອາບັດປັບໄວ້ພ້ອມເລີຍ ເພາະພະລະດອນ ຫ້າມກິນອາຫານຂ້າມລຳດັບເປັນອາບັດ. ສົມມຸດອາຫານຢູ່ເປັນແບບນີ້ເນາະ, ພະນີ້ຈະຈັບນີ້ແດ່ ຈັບນີ້ແດ່ ຈັບນີ້ແດ່ ນີ້ບໍ່ໄດ້, ສັນແບບນີ້ບໍ່ໄດ້, ຕ້ອງສັນໄປຕາມລຳດັບ ຄືໄຟໄໝ້ເຟືອງ. ໄອ້ທີ່ເຫຼືອມັນຕ້ອງເປັນຂອງທີ່ດີຄືເກົ່າ. ເຫຼືອເທົ່າໃດຄົນອື່ນສາມາດກິນຕໍ່ໄດ້. ເຫັນບໍ່ ໄຟໄໝ້ເຟືອງ ມັນໂດດກວ້າງໄປພຸ້ນບໍ່? ຄັນພະຫຍິບນີ້ ຫຍິບຫັ້ນ ຫຍິບນີ້ ຫຍິບຫັ້ນ ເປັນອາບັດ. ກິນແຕ່ເຄິ່ງກາງລົງໄປ ເປັນອາບັດພະນີ້ນະ. ເອົາມືຂູດບາດ ລູບບາດນະ ກວາດ ກວາດນະ ຈະເປັນມືກໍຕາມ ບ່ວງກໍຕາມ ເປັນອາບັດພະນີ້ ບໍ່ໄດ້ເດ້. ເອົາເຂົ້າມາກັດ ເປັນອາບັດ. ກັດກັບຫຍ້ຳຕ່າງກັນບໍ່? ຕ່າງເດ້. ສົມມຸດແມ່ອອກໝອນມີຊີ້ນຫຼອດ ກັດເຂົ້າມາ ກັດອອກເຄິ່ງໜຶ່ງ ພະນີ້ເປັນອາບັດ. ນອກຈາກໝາກໄມ້ກັບຜັກ ນີ້ສຳຄັນເດ້ ພະນີ້ນະ. ໂຍນເຂົ້າເປັນອາບັດ, ກິນເຂົ້າແລ້ວດີດມືນີ້ ລັດອັນເສດອາຫານອອກເປັນອາບັດ, ເລຍປາກເປັນອາບັດ, ເລຍກໍບໍ່ໄດ້ ເລຍນິ້ວມືເປັນອາບັດ ເອົານິ້ວມືອົມເຂົ້າໄປເປັນອາບັດ. ມັນບໍ່ທຳມະດາເດ້ ພະພຸດທະເຈົ້າຄວບຄຸມຂະໜາດໃຫ້ອາຈາລະງົດງາມນີ້ນະ. ສະນັ້ນເນາະ ເວລາພະບໍລິໂພກອາຫານນີ້ ຈະບອກນີ້ ອັນສົມມຸດວ່າອີ່ມແລ້ວສ່ຳນີ້ນະ ອັນເຫຼືອຄົນອື່ນຕ້ອງສັນຕໍ່ໄດ້ ກິນໄປແບບນີ້. ຄັນວ່າເພິ່ນຢາກສັນໝາກໄມ້ອີ່ຫຍັງກ່ອນ ເພິ່ນກໍຈະເອົາມາໃສ່ຂ້າງດຽວກັນກ່ອນ ໂຕທີ່ເພິ່ນຈະສັນກັນ. ອັນສັນອັນໃດກ່ອນ ອັນເຫຼືອຕ້ອງເປັນຂອງປະນີດຄືເກົ່າ ຕ້ອງເປັນຂອງທີ່ບໍ່ແມ່ນຂອງເສຍນະ ບໍ່ເປັນເສດ. ພາມເຂົາກິນແບບນີ້ ອາດຕະມາພະຍາຍາມໄປອິນເດຍ ແລ້ວພະຍາຍາມເບິ່ງເຂົາເຈົ້າເດ້ ຢາກຮູ້ເຂົາກິນແບບໃດ. ປັດຈຸບັນເຂົາຍັງເຮັດແບບນີ້ ເຂົາໄປລູບໆໆໆຊີ້ນະ ມາປ້ຳແລ້ວກະ ເຂົາກິນບໍ່ຄືເຮົາເດ້ ແຕ່ໃຊ້ມືຂ້າງດຽວກິນ ບໍ່ຄືຄົນລາວ. ຄົນລາວນີ້ຈັບປາດໂລດ ຄົນລາວຄົນຈີນນີ້ ກິນຕາເຫີທີ່ຕາຍນີ້ແມ່ນບໍ່? ໂອ້ຍ ກິນຂີ້ເຫີ. ຝຣັ່ງໂຫດໜ້ອຍ ແມ່ນເນາະ ຈັບຂາໄກ່ຂາແພະ ຈັບເຂົ້າໄປແມ່ນບໍ່? ຕິດໃສ່ກະຢ່າແມ່ນບໍ່? ແຕ່ພະນີ້ບໍ່ໄດ້ ອິນເດຍບໍ່ໄດ້ ອິນເດຍຕ້ອງຈັບເອົາມືຂ້າງດຽວ ເອົາມືຂ້າງດຽວ ນວດເຂົ້າແລ້ວກະສັນ ສັນ. ມືຂ້າງນີ້ຕ້ອງເຫຼືອຈັບນ້ຳລ້າງມື ຈັບນ້ຳດື່ມໄດ້. ເຂົາຈະບໍ່ໃຫ້ມືເຂົາເປື້ອນສອງມື ພະຄືກັນ. ຫາກມືເປື້ອນອັນໃດອັນໜຶ່ງຢູ່ແລ້ວໄປຈັບນ້ຳ ພາຊະນະນ້ຳເປັນອາບັດ. ໄປລ້າງບາດ ເທເສດອາຫານລົງໃນບາດເປັນອາບັດ. ບໍ່ງ່າຍເດ້ ເພິ່ນຄວບຄຸມໃຫ້ອາຈາລະງົດງາມເນາະ. ໃນອິນເດຍເລີຍມີນິຍົມກິນແບບນີ້. ພາມນີ້ຄືກັນ ພາມຄົນນີ້ ແລ້ວກໍກິນໄປນີ້ແຫຼະ ກຳລັງກິນໄປ ກິນໄປຮອດເຄິ່ງໜຶ່ງແລ້ວເດ້ ກໍເລີຍຍົກຖາດອາຫານໄປຫາພະພຸດທະເຈົ້າ. ຂ້າແຕ່ພະໂຄດົມ ຫາກທ່ານບໍ່ລັງກຽດນີ້ ອາຫານຂອງຂ້ານ້ອຍນີ້ບໍລິໂພກເຄິ່ງໜຶ່ງ ທ່ານຈະຮັບບໍ່? ພຸດທະເຈົ້າກໍເລີຍບອກວ່າ ພາມ ທຳມະດາຂໍທານ ຄືພະພິກຂຸນີ້ນະ ອາຫານອັນເລີດກໍຕາມ ອາຫານປານກາງກໍຕາມ ອາຫານທີ່ເຫຼືອແລ້ວກໍຕາມ ຍ່ອມສົມຄວນທັງນັ້ນແຫຼະ ພາມເອີຍ. ຂ້ອຍຂໍທານ ຂ້ອຍຈະໄປປະຕິເສດອາຫານເຂົາໄດ້ຈັ່ງໃດ? ເມື່ອຂ້ອຍເປັນຂໍທານນີ້ນະ ພະນີ້ຄືຂໍທານເດ້. ບາງເທື່ອກໍຢາກຮ້າຍແມ່ອອກນິງເດ້ ເຮັດບໍ່ຖືກໃຈນີ້ນະ ລືມໂຕໄປວ່າ ໂອ້ ເຮົາເປັນແຄ່ຂໍທານຂໍກິນ. ສະນັ້ນພະຈຶ່ງບໍ່ມີສິດເລືອກອີ່ຫຍັງທັງນັ້ນເລີຍ ນອກຈາກເຂົາປະວາລະນາໄວ້. ບອກໄດ້ບໍ່? ອາຈານ ອາຈານຢາກໄດ້ອາຫານອີ່ຫຍັງບອກຂ້ານ້ອຍ ຢາກເບີກໍບອກໄດ້. ຄັນເຂົາເອົາມາຖວາຍແລ້ວ ອັນໃດກໍສົມຄວນທັງໝົດນັ້ນແຫຼະ ອັນໃດກໍສົມຄວນທັງໝົດ ແຕ່ວ່າບໍ່ຖືກໂລກ ບໍ່ຖືກທາດ ອັນນັ້ນກໍບໍ່ຊັ້ນເນາະ ແມ່ນບໍ່? ນີ້ພະພຸດທະເຈົ້າກໍເລີຍເວົ້າໄປນີ້ ສຸດທ້າຍແລ້ວມີການສົນທະນາທຳກັນ ທຳໄດ້ບັນລຸໂສດາບັນທັງສອງຜົວເມຍ. ບໍ່ທຳມະດາເດ້ ອາໄສເຂົ້າເຫຼືອແລ້ວນະ. ໃນພະພຸດທະເຈົ້າບໍ່ໄດ້ລັງກຽດແບບນັ້ນເດ້ ຍາດໂຍມເອີຍ. ປະເພນີລາວລະແມ່ນນິຍົມວ່າ ອັນຂອງເຫຼືອຂອງເງືອນລະບໍ່ເອົາໄປຖວາຍພະ. ຍ້ອນຫຍັງ? ເພາະສັບປຸລິສະທານມີຂໍ້ໜຶ່ງບອກວ່າ ບໍ່ໃຫ້ເງືອນຈະຖິ້ມຈະເສຍ. ບໍ່ໃຫ້ຂອງທີ່ມັນເຫຼືອແລ້ວ ເປັນເງືອນແລ້ວ ເຫຼືອຕົວເອງ ເຫຼືອຕົວເອງກິນແລ້ວຈະຄ່ອຍໃຫ້. ແຕ່ອັນນີ້ຍັງເປັນເຊື່ອເປັນຂອງປານີດຂອງລາວ ເພາະລາວບໍ່ຕັ້ງໃຈເຮັດໃຫ້ມັນເຫຼືອ. ມັນເປັນຂອງທີ່ລາວຈະກິນນີ້ ເພິ່ນເລີຍບອກວ່າ ແມ້ແຕ່ຂອງທີ່ຕົວເອງຈະກິນກໍສາມາດໃຫ້ໄດ້. ເປັນຫຍັງພວກເຮົາເຮັດບໍ່ໄດ້ຊຸມື້ນີ້ນະ ແມ່ອອກນ້ອຍ? ອັນໃດເຮົາຈະກິນ ເຮົາໃຫ້ໝູ່ບໍ່ໄດ້ເລີຍນີ້ ເປັນຫຍັງ? ຂີ້ຖີ່ແຫຼະ ຕັນຫາ ແລະ ຂີ້ຖີ່. ພະພຸດທະເຈົ້າຕັດໄວ້ໃນຄຳພີຂຸດທະກະນິກາຍ ອິຕິວຸດຕະກະ ຄືບໍ່ຜິດນະ ພະອົງບອກວ່າ ພິກຂຸທັງຫຼາຍ ຖ້າຫາກວ່າສັດທັງຫຼາຍຮູ້ອານິສົງຂອງການຈຳແນກແຈກແຈງທານ ເໝືອນກັບພະຕະຖາຄົດຜູ້ຮູ້ແຈ້ງ ຜູ້ເຫັນແຈ້ງແລ້ວ ຮູ້ແລ້ວແລ້ວກໍ ເຂົາຈະບໍ່ຍອມບໍລິໂພກກ່ອນຈະໃຫ້ທານ ແລະ ຄວາມຂີ້ຖີ່ອັນເປັນມົນທິນຈະບໍ່ຄອບງຳຈິດໃຈເຂົາໄດ້. ແຕ່ເພາະສັດທັງຫຼາຍບໍ່ຮູ້ອານິສົງຂອງການໃຫ້ທານ ແມ້ພຽງກ້ອນເຂົ້າກ້ອນດຽວໃຫ້ທານໄປ ວ່າມີອານິສົງຫຼາຍສ່ຳໃດ ເຂົາຈຶ່ງບໍລິໂພກແລ້ວຈຶ່ງເຫຼືອແລ້ວຈຶ່ງໃຫ້. ແລະ ຄວາມຂີ້ຖີ່ອັນເປັນມົນທິນໃນໃຈເຂົາຈຶ່ງຄອບງຳເຂົາໄດ້. ພະພຸດທະເຈົ້າເວົ້າໄວ້ແບບນີ້ເດ້. ຄັນເຂົາຮູ້ຄືຂ້ອຍຮູ້ແລ້ວ ຈັ່ງແຫຼະ ເຂົາກໍຊິກິນກ່ອນຫັ້ນນະ ກ່ອນໃຫ້ທານ. ຄັນບໍ່ໄດ້ໃຫ້ທານ ເຂົາຈະບໍ່ກິນກ່ອນ. ແຕ່ເພາະເຂົາບໍ່ຮູ້ອານິສົງ ເຂົາຈຶ່ງບໍລິໂພກເຫຼືອແລ້ວຈັ່ງຄ່ອຍໃຫ້ ບາງຄົນນະ ຫຼືເຫັນແກ່ການບໍລິໂພກແລ້ວໃຫ້ໝົດ. ເພາະພິທີອັນເປັນມົນທິນກໍຄອບງຳໃຈເຂົາ. ອາດຕະມາຍັງປະທັບໃຈພະລາຊາພະອົງໜຶ່ງ ພະເຈົ້າທຸດຖາຄາມະນີອະໄພ. ພະລາຊາພະອົງນີ້ນີ້ນະ ນັບຕັ້ງແຕ່ນ້ອຍຈື່ຄວາມໄດ້ມາ ຈະບໍ່ສັນອາຫານກ່ອນເດັດຂາດ ກ່ອນຈະໃຫ້ທານ. ພວກເຮົາເຄີຍເຫັນຄົນແບບນີ້ບໍ່? ບໍ່ເຄີຍເນາະ ບໍ່ເຄີຍ. ຕັ້ງແຕ່ນ້ອຍນະ ຄວາມລາວຢູ່ໃນຕະກຸນດີຫັ້ນນະ ພໍ່ແມ່ລາວສອນດີ ລາວບໍ່ໄດ້ໃຫ້ທານ ລາວຈະບໍ່ບໍລິໂພກເດັດຂາດ. ຢູ່ມາມື້ໜຶ່ງລາວປ່ວຍ ປ່ວຍກໍເລີຍຈຳເປັນຕ້ອງໄດ້ກິນພິກໄທ ລາວກໍເລີຍເອົາພິກໄທມາກິນແກ້ໂລກລາວຫັ້ນນະ. ໄປລະລຶກໄດ້ວ່າ ອ້າວ ຂ້ອຍບໍລິໂພກກ່ອນ ຈັ່ງໃຫ້ທານຕົວະນີ້ ວ່າຊັ້ນເດ. ເຂົ້າໄປຂໍຂະມາພະສົງ ຂ້າແຕ່ພະສົງຜູ້ຈະເລີນ ຂ້ານ້ອຍໄດ້ປະໝາດພລັ້ງເຜີໄປ ເຮັດກຳດ້ວຍຄວາມປະໝາດ ຂ້ານ້ອຍໄດ້ບໍລິໂພກກ່ອນຈະໃຫ້ທານ. ຄວາມຈິງຮັກສາໂລກລາວຊື່ໆເດ້. ຂໍພະສົງຈົ່ງລົງໂທດຂ້ານ້ອຍ ລົງທັນຕະກຳຂ້ານ້ອຍ. ພະສົງກໍລົງໂທດໂລດແຫຼະ ແຕ່ບໍ່ໄດ້ຕີດ້ວຍແສ້ເດີ້. ຫາວິທີໃຫ້ເຮັດກຸສົນ ໃຫ້ລາວເຮັດເຈດີ ລາວເຮັດເຈດີບັກໃຫຍ່ພຸ້ນເດ້ ເຈດີທີ່ລາວເຮັດຫັ້ນນະ. ປັດຈຸບັນນີ້ມີຄົນເຮັດຕໍ່ຈົນມາຮອດປັດຈຸບັນເດ້ ຢູ່ສີລັງການີ້. ລາວກໍເຮັດເຈດີເພື່ອໄຖ່ໂທດຕົວເອງ. ເບິ່ງແມ້ ແມ່ນບໍ່ນີ້ ເຮົາບໍ່ບໍລິໂພກກ່ອນເດັດຂາດ. ມາສັງເກດເບິ່ງເຮືອນບຸນແຕ່ລະເຮືອນແມ້ ພາກັນກິນອີ່ມແລ້ວ ແມ່ນບໍ່? ໃຫ້ທານທີຫຼັງ ເພາະຍາຄູເພິ່ນສັນສວຍ ເຈົ້າພາບອີ່ມກ່ອນແຫຼະ. ເອົາ ແມ່ອອກບໍ່ພາກັນກິນເຂົ້າບໍ່? ໂອ້ຍ ອີ່ມແລ້ວພຸ້ນນະ ກິນແຕ່ເຊົ້າພຸ້ນ ເພິ່ນວ່າ. ແຕ່ວ່າຖາມວ່າຜິດອີ່ຫຍັງບໍ່ລະ? ບໍ່ ມັນກໍບໍ່ໄດ້ຜິດ ມັນແບ່ງໄວ້ຕ່າງຫາກແລ້ວຫັ້ນນະ. ຕ່າງກັນແຕ່ວ່າບັນດິດນັກປາດທັງຫຼາຍນີ້ ເຂົາບໍ່ໃຫ້ທານກ່ອນ ເຂົາຈະບໍ່ຍອມບໍລິໂພກ. ເພາະຢ້ານວ່າມັນອັນເຫຼືອເປັນຂອງເຮືອນ ແຕ່ຄວາມຈິງບໍ່ແມ່ນ. ຄົນລາວຄືກັນເດ້ ຄົນລາວລະນິຍົມແບບນີ້ ອັນເຫຼືອແລ້ວບໍ່ເອົາໄປຖວາຍພະອີກ. ຄວາມຈິງລະບໍ່ຜິດຫຍັງ. ຖາມອາດຕະມາວ່າ ອາຈານ ອາຫານເຫຼືອມື້ນີ້ລະ ເຮົາເກັບໄວ້ຖວາຍພະໄດ້ອີກບໍ່ມື້ອື່ນ? ມັນຊິຜິດຫຍັງກໍດຽວນີ້ ມັນຊິຜິດອີ່ຫຍັງຫັ້ນນະ? ຄັນວ່າເຫຼືອຈາກເພິ່ນລະເກັບໄວ້ໃຫ້ເພິ່ນມື້ໃໝ່ ຊິເປັນຫຍັງ? ຄັນເຫຼືອເຮົາກິນແລ້ວເອົາໄປຖວາຍເພິ່ນມື້ໃໝ່ກໍຍັງໄດ້ຢູ່ ແຕ່ວ່າມັນກໍຄືຂອງທີ່ເປັນຂອງທີ່ບໍ່ປານີດແລ້ວຊື່ ໄດ້ຍິນມາແຕ່ນ້ອຍ ແຕ່ເຫັນນ້ອງນະ ແລ້ວກໍໄດ້ໃສ່ບາດໃຫ້ ເພາະວ່າກ່ອນໃສ່ບາດມັນບໍ່ໃຫ້ກິນເລີຍ ໃສ່ບາດກິນ ເຮົາຊິກິນເຂົ້າໄດ້ ແລ້ວບໍ່ໄດ້ກິນກ່ອນເປັນບາດ ກໍຈຶ່ງໃຫ້ຄົນ ຍັງບໍ່ໃຫ້ກິນເຂົ້າກ່ອນບາດ ເພາະວ່າເຮົາເປັນພະ ໃຫ້ເຂົາໄປຮ້າຍພະຊະແມ່ນບໍ່? ຍັງເຂົາຢາກໃຫ້ແມ່ນບໍ່? ບໍ່ຄືເຈົ້າເນາະ. ໜ້ອຍໜຶ່ງ ມີສະໃພ້ເກົ່າ ສະໃພ້ເກົ່າກໍຈະກັບບ້ານເກົ່າ ສະໃພ້ເກົ່າ. ຜູ້ເຖົ້າກໍຄືຄັນວ່າໄປກິນກ່ອນ ຜູ້ເຖົ້າອີ່ມກ່ອນ. ມີຄວາມເຂົ້າໃຈແບບນັ້ນ ແຕ່ວ່າກໍດີ ຄັນເຂົາເຮັດໄດ້ແທ້ ວ່າເຂົາກໍເຄົາລົບຢູ່ຫັ້ນນະ. ແຕ່ນີ້ກໍຄືຄູບາອາຈານເອົາແລ້ວ ເພິ່ນສະຫຼະແລ້ວ ກໍບໍ່ແມ່ນຂອງເພິ່ນແລ້ວ. ໜ້າຈະພໍເຂົ້າໃຈເນາະນີ້ເນາະ. ການຕາມລະລຶກເຖິງເຊິ່ງຄຸນຄືການໃຫ້ປັນຂອງເຮົາມີປະການດັ່ງກ່າວມານີ້ ຊື່ວ່າຈາຄານຸສະຕິ. ຈາຄານຸສະຕິ ກໍການຕາມລະລຶກເຖິງການສະຫຼະຂອງເຮົາ. ສະພາວະຂອງມັນຄືຫຍັງນີ້? ສະພາວະຂອງ ອັນ ລອງຍົກມືເບິ່ງດູ ຄູບາອາຈານ ຝຶກໃໝ່ກ່ອນເນາະ ເຮັດບໍ່ເປັນເທື່ອ ອາຍຸ 30 ປາຍແລ້ວຍັງເຮັດບໍ່ເປັນ. ອັນນີ້ຝຶກ ເອົາເວົ້າມືນີ້. ໂອ້ ຄືເນາະ ອັນນີ້ເປັນນີ້ເນາະ ໄດ້ນີ້ໄດ້ ເພາະມັນຕ້ອງໄດ້ຝຶກໃໝ່ໝົດເລີຍຕອນນີ້ ມັນເກົ່າເກີນໄປແລ້ວບໍ່? ສະໜິມຂຶ້ນແລ້ວບໍ່? ສະໄພນີ້ເນາະ ສະໜິມຂຶ້ນແລ້ວ ຕ້ອງໄດ້ຖືກລົງໂທດຈັກໜ່ອຍແລ້ວເດ້. ຈົບແລ້ວ ຈາຄານຸສະຕິ ມີຜູ້ໃດສົງໄສອີ່ຫຍັງຖາມໄດ້. ລະລຶກເຖິງແລ້ວມັນຫຍັງເກີດຂຶ້ນ ແມ່ອອກນ້ອຍ? ຄວາມປຶ້ມປີຕິໃຈ. ເພິ່ນເລີຍບອກວ່າ ເວລາເຮົານຶກເຖິງອະນຸສະຕິທັງຫຼາຍນີ້ນະ ຄວາມປຶ້ມປີຕິໃຈເກີດຂຶ້ນແລ້ວ ຂົ່ມປີຕິ ຢ່າໄປຍິນດີຢູ່ກັບມັນຕະຫຼອດຫັ້ນ. ຂົ່ມປີຕິແລ້ວຈະເລີນວິປັດສະນາຕໍ່ ຈັ່ງຄ່ອຍຊິບັນລຸໄດ້. ຈັ່ງໃດກໍຕ້ອງເອົາມັນມາເຮັດໃຫ້ເຫັນໄດ້ວ່າບໍ່ທ່ຽງ ເປັນທຸກ ເປັນອະນັດຕາແບບໃດ. ສົມມຸດ ເອົ້າ ຈາຄານຸສະຕິຄືຫຍັງນີ້? ໂອ້ ໂຕສະຕິທີ່ຕາມລະລຶກ. ສະຕິນີ້ມັນເກີດຂຶ້ນພ້ອມກັບເວທະນາ ສັນຍາ ແລະກະປີຕິ ຜັດສະ ເຈດຕະນາ ເປັນຕົ້ນ ເອີ້ນວ່າສັງຂານອື່ນ. ອາໄສຫຍັງເກີດຂຶ້ນ? ອາໄສວິນຍານ. ຖືກແລ້ວເນາະ ມັນຕ້ອງໃຈເປັນໃຫຍ່ແມ່ນບໍ່? ອາໄສວິນຍານ ແລະທັງໝົດນີ້ຕັ້ງຢູ່ໃນອາຫານທີ່ຈະວັດຖຸຄືຮູບ. ສະແດງວ່າຂັນສີ່ອາໄສຂັນໜຶ່ງ ລວມເປັນຂັນຫ້າ ທຸກຢ່າງລ້ວນບໍ່ທ່ຽງ ເກີດຂຶ້ນ ຕັ້ງຢູ່ ດັບໄປ ເປັນທຳມະດາຂອງມັນ. ການພິຈາລະນາເຫັນເກີດຂຶ້ນ ຕັ້ງຢູ່ ດັບໄປ ດຸໆ ດຸໆ ນີ້ແຫຼະເອີ້ນວ່າອະນິດຈະສັນຍາ. ເມື່ອອະນິດຈະສັນຍາເກີດຂຶ້ນ ທຸກຂະສັນຍາກໍປາກົດ. ເມື່ອທຸກຂະສັນຍາເກີດຂຶ້ນ ອະນັດຕະສັນຍາກໍເປັນໄປ. ເຫັນວ່າບໍ່ເປັນຕົວຕົນ ຄວາມຫຼຸດພົ້ນກໍຈັ່ງຄ່ອຍມີ. ບໍ່ທັນໄດ້ຫົວໃດມັນກໍຍາກ ສຸກ ປີຕິແລ້ວກໍສຸກຢູ່ແບບນັ້ນ ຄືເປັນແບບນັ້ນ ຈັ່ງວ່າເປັນໂທສະ ຮູ້ສຶກຜິດຫວັງ ສະຕິຮູ້ເລື່ອງມັນຢາກເນາະ ແຕ່ວ່າອັນປີຕິເລື່ອງ ມັນດີເນາະ ເຮົາຮູ້ວ່າມັນດີເຮົາກໍເລີຍມັກ. ຄືກິນນ້ຳເຜິ້ງກັບກິນເຄືອເຂົາຮ້ອນນີ້ແຫຼະ ໂອ້ ຂົມ ຄາຍຖິ້ມໂລດເນາະ. ບາດນ້ຳເຜິ້ງນີ້ ຢູ່ນີ້ແຫຼະ ຫວານຢູ່ຊັ້ນນະ. ບາດນີ້ມາຕໍ່ເທວະຕານຸສະຕິ ຄວາມຕາມລະລຶກດຸໆ ເຊິ່ງຈາຄະຄຸນມີ ຂໍອະໄພ ເອົາອັນນີ້ອອກໃຫ້ເດີ້ ເອົາຈາຄະອອກ ຕົວນີ້ ຄວາມຕາມລະລຶກຢູ່ເຊິ່ງຄຸນມີສັດທາເປັນຕົ້ນຂອງຕົນ ໂດຍຕັ້ງເທວະດາໄວ້ໃນຖານະແຫ່ງພະຍານ ຊື່ວ່າເທວະຕານຸສະຕິ. ເອົາສະຕິໄປຕາມລະລຶກເຖິງຄຸນຂອງຕົວເອງນີ້ແຫຼະ ແປວ່າປາລົບເຖິງເທວະດາ. ໂອ້ ເທວະດາເຮັດແບບນີ້ ຈະມາເກີດເປັນເທວະດາຊັ້ນນີ້ ຂ້ອຍກໍມີຢູ່ ຈັ່ງຊີ້ເປັນຕົ້ນເນາະ. ເພິ່ນກໍໄດ້ເອົາຂຶ້ນມາຫ້າຢ່າງໃຫ້ເຮົາເຫັນ ສັດທາ ສີນ ສຸຕະ ຈາຄະ ແລະ ປັນຍາ. ເອີ້ນວ່າຫຍັງນີ້ແມ່ນ້ອຍ? ເຫດສົມ ແຄ່ມີເທົ່ານີ້ກໍສົມປາດຖະໜາແລ້ວ ເພິ່ນວ່າ. ໂອ້ຍ ຕົກນະລົກບັກຫຼາຍໆ. ມີເຕັມແຮງ ມັນກະໄດ້ແຮງ ແຕ່ອັນທີ່ເຂົາເຈົ້າເຂົ້າໃຈກັນ ມີຍ່ອມມາແຍມ ມີເລັກນ້ອຍ ແລ້ວເຂົ້າໃຈ ເຫັນບໍ່ ແບບເວລາເພິ່ນໄປເວົ້າ ເຂົາຕັ້ງຈິດນັ້ນ ອະທິຖານຈິດນັ້ນ ຈະເລີນຈິດນັ້ນຢູ່. ຈິດຫຍັງລະ? ຈິດທີ່ມີສັດທາ ສີນ ສຸຕະ ຈາຄະ ປັນຍານີ້ແຫຼະ ແລະກໍຄວາມປາດຖະໜານັ້ນ. ເບິ່ງຕໍ່ເນາະ. ສ່ວນຄວາມຕາມລະລຶກດຸໆ ເຊິ່ງຄຸນມີສັດທາເປັນຕົ້ນຂອງຕົນ ໂດຍຕັ້ງເທວະດາໄວ້ໃນຖານະແຫ່ງພະຍານ. ອັນນີ້ຄູ ພະຍານຕົວນີ້ບໍ່ມີສະຫຼະ ຊື່ວ່າເທວະຕານຸສະຕິ. ເໝືອນຕັດໄວ້ວ່າ ດູລາມະຫານາມະ ຍັງມີອີກຂໍ້ໜຶ່ງ ອະລິຍະສາວົກຍ່ອມຈະເລີນເທວະຕານຸສະຕິແບບນີ້ວ່າ ເທວະດາຊັ້ນຈາຕຸມມະຫາລາຊິກາກໍມີຢູ່, ເທວະດາຊັ້ນດາວະດຶງ ຕາວະຕິງສາກໍມີຢູ່ ເປັນຕົ້ນ ຫຼືເທວະດາຊັ້ນພົມມະກາຍ ຊັ້ນປະຖົມມະຊານພູມກໍມີຢູ່. ເທວະດາທີ່ສູງຍິ່ງກວ່າເທວະດາຊັ້ນພົມມະກາຍນັ້ນກໍມີຢູ່. ເທວະດາເຫຼົ່ານັ້ນເຖິງພ້ອມດ້ວຍສັດທາເຫັນປານໃດ, ເຖິງພ້ອມດ້ວຍສີນເຫັນປານໃດ, ເຖິງພ້ອມດ້ວຍສຸຕະ, ຈາຄະ ແລະ ປັນຍາເຫັນປານໃດ ແລະ ຈຶ່ງເກີດໃນເທວະໂລກຊັ້ນນັ້ນໆ, ແມ່ເຮົາກໍມີປັນຍາເຫັນປານນັ້ນ ດັ່ງນີ້. ເຄີຍບໍ່ແບບນີ້? ເຄີຍຄິດແບບນີ້ບໍ່? ບໍ່ໄດ້ດອກເນາະ, ໂທລະສັບມັນດຶງເຮົາອອກຕະຫຼອດເລີຍ, ມັນຄິດບໍ່ຄ່ອຍໄດ້. ເຮົາບໍ່ມີເວລາມາຕາມຄິດແມ່ນບໍ່ນີ້? ເວລາວ່າງປຶບກໍຕ້ອງຍື່ນມືຫາໂທລະສັບປັບໂລດແມ່ນບໍ່? ມັນກໍເລີຍຕາມລະລຶກເຖິງແຕ່ໂທລະສັບອັນນັ້ນ ມັນພາເຮົາໄປເປັນເທວະດາໄດ້. ອັນນີ້ເຂົາອ້າງ ອັນນີ້ອ້າງເທວະດາເລີຍເດີ. ແຕ່ ໂອ້ຍ ເທວະດາຊັ້ນຈາຕຸມ ມີອາຍຸຕັ້ງ 9 ລ້ານປີ ມີຄວາມຮຸ່ງເຮືອງຢູ່. ເຮົາໄປເປັນເທວະດາຊັ້ນນັ້ນໄດ້ຍ້ອນມີສັດທາ. ຂ້ອຍກໍມີສັດທາເນາະ. ຍ້ອນເຂົາມີສີນ ຂ້ອຍກໍມີສີນເນາະ. ຍ້ອນເຂົາມີສຸຕະ ມີຈາຄະ ມີປັນຍາ ຂ້ອຍກໍມີເນາະ. ບໍ່ໄດ້ຕາມລະລຶກເຖິງຄຸນຂອງເທວະດາເດ້. ແມ່ນຢູ່ ເອີ້ນວ່າເທວະຕານຸສະຕິ, ແຕ່ຕາມລະລຶກເຖິງຄຸນຂອງຕົນ ໂດຍອ້າງເອົາເທວະດາມາເປັນສັກຂີພະຍານວ່າ ຄົນມີສັດທາ ສີນ ສຸຕະ ຈາຄະ ປັນຍາ ຈະໄດ້ໄປເກີດເປັນເທວະດາຊັ້ນນີ້ຊັ້ນນັ້ນ. ແມ່ເຮົາກໍມີຢູ່. ອະທິບາຍວ່າເທວະດາເຫຼົ່ານັ້ນເຂົ້າເຖິງຄວາມເປັນສະຫາຍຂອງເທວະດາຊັ້ນນັ້ນໆ ເພາະເຫດຄືຄວາມເຖິງພ້ອມດ້ວຍສັດທາ ສີນ ສຸຕະ ຈາຄະ ແລະ ປັນຍາ ແບບໃດ? ປະເສີດໜ້າຍົກຍ້ອງພຽງໃດ? ຄຸນມີສິດ ສັດທາ ສີນ ເປັນຕົ້ນເຫຼົ່ານັ້ນກໍມີຢູ່ໃນຕົວເຮົາ. ຄວາມລະລຶກດູເຊິ່ງຄຸນມີສັດທາເປັນຕົ້ນຂອງຕົນ ໂດຍຍົກເທວະດາເປັນພະຍານ ຄືອ້າງເຖິງເທວະດາດັ່ງກ່າວມານີ້ ຊື່ວ່າເທວະຕານຸສະຕິ. ການຕາມລະລຶກເຖິງເທວະດາ ອັນແປຕາມສັບຫັ້ນນະ ຄວາມໝາຍຄືຕາມລະລຶກເຖິງຄຸນຂອງຕົນ ໂດຍອາໄສເທວະດາມາເປັນສັກຂີພະຍານ. ນີ້ມີສັດທາບໍ່ນີ້? ສັດທາແປວ່າຫຍັງນີ້? ຄວາມເຫຼື້ອມໃສແບບໃດ? ຄວາມເຫຼື້ອມໃສແບບໃດ? ເຫຼື້ອມໃສໃນໝໍຜີກໍເອີ້ນສັດທາບໍ່? ຄວາມຈິງແລ້ວເຫຼື້ອມໃສໃນອັນໃດກໍສັດທານັ້ນແຫຼະ, ແຕ່ວ່າສັດທາທີ່ບໍ່ມີປັນຍາກໍຄືງົມງາຍ, ເປັນປັດໄຈໃຫ້ຄວາມໂງ່ ໂມຫະເກີດຂຶ້ນ, ຄວາມງົມງາຍເນາະ. ແຕ່ວ່າສັດທາທີ່ເພິ່ນໝາຍເຖິງນີ້ນະ ຄືສັດທາໃນພະລັດຕະນະໄຕ ຫຼືສັດທາໃນຕະຖາຄະຕະໂພທິ, ເຂົາເລີຍເອີ້ນວ່າຕະຖາຄະຕະໂພທິສັດທາ. ສັດທາໃນການຕັດສະຮູ້ຂອງພະພຸດທະເຈົ້າ. ເມື່ອເຈົ້າສັດທາໃນພະພຸດທະເຈົ້າແລ້ວ ແນ່ນອນພະທຳເຈົ້າກໍຕ້ອງສັດທາ, ພະສົງເຈົ້າກໍຕ້ອງສັດທາ ແລະ ພະພຸດທະເຈົ້າສະແດງເຫດສະແດງຜົນ ສະແດງເລື່ອງກຳຜົນຂອງກຳ ເຈົ້າກໍຕ້ອງສັດທາໃນກຳອີກແຫຼະ ເຫັນບໍ່? ເຊື່ອໃນກຳ. ມີສິນບໍ່ນິງ? ມີສິນບໍ່? ມີຕະຫຼອດຫຼືມີບາງຄັ້ງ? ບາງຄັ້ງ. ໂອ້ ສະແດງວ່າຍັງບໍ່ແມ່ນສິນທີ່ພະອະລິຍະເຈົ້າຮັກໃຄ່ເນາະ, ຍັງເປັນສິນທີ່ຂາດ ທະລຸ ດ່າງ ພ້ອຍ. ຕາມລະລຶກແລ້ວບໍ່ແຊ່ມຊື່ນໄດ້ແບບນີ້ເດ້. ມີສຸຕະບໍ່ນິງ? ເປັນຈັ່ງໃດສຸຕະ? ເປັນຈັ່ງໃດສຸຕະ? ບໍ່ມີຄຳແປໃຫ້ທຳ ຈັ່ງເບິ່ງບັດນີ້. ສຸຕະຄືຫຍັງສຸຕະ? ມີການຟັງມາແລ້ວຢ່າງດີ ຄືຊົງຈຳໄດ້ແທງຕະຫຼອດດ້ວຍດີດ້ວຍທິດຖິ ໝາຍເຖິງການໄດ້ຍິນໄດ້ຟັງແລ້ວເຂົ້າໃຈ ສະຕິປັນຍາເກີດຂຶ້ນ ເອີ້ນວ່າສຸຕະ. ມີບໍ່ຈາຄະນີ້? ຄືຫຍັງຈາຄະ? ຮະ? ການຫຍັງເກາະ? ສະຫຼະຫຍັງ? ສະຫຼະຫຍັງ? ໃນຂະນະທີ່ສະຫຼະວັດຖຸເຂົ້າຂອງ ກິເລດຖືກສະຫຼະບໍ່? ຄວາມຂີ້ຖີ່ກໍຖືກສະຫຼະພ້ອມ ຄວາມຫວງແຫນຖືກສະຫຼະພ້ອມເນາະ. ປັນຍາ ປັນຍາຄືຄວາມຮອບຮູ້ເນາະ, ຮອບຮູ້ຕ່າງໄດ໋ແມ່ໝອນ. ສຸຕະກໍຊື່ຂອງປັນຍາ, ຕົວປັນຍາຕົວນີ້ກໍເປັນຊື່ຂອງປັນຍາ. ຕ່າງແຕ່ວ່າສຸຕະນີ້ນະ ອາໄສການຟັງ, ຄິດຕາມການຟັງນັ້ນກໍເຂົ້າໃຈແຈ່ມແຈ້ງ ນີ້ເອີ້ນວ່າສຸດຕະ. ປັນຍາຕົວນີ້ໝາຍເຖິງການເຫັນຄວາມເກີດດັບຂອງສັງຂານ, ເຫັນວ່າບໍ່ທ່ຽງ, ເປັນທຸກ, ເປັນອະນັດຕາ, ນັ້ນແຫຼະຈຶ່ງເອີ້ນວ່າປັນຍາຕົວນັ້ນ. ເຮົາມານຶກເຖິງຄຸນນະທຳຫ້າຢ່າງນີ້ ຫຼັກໆນີ້ຂອງເຮົາ ແລ້ວອ້າງເອົາເທວະດານັ້ນມາເປັນສັກຂີພະຍານ, ອ້າງເຂົາມາເປັນສັກຂີພະຍານເນາະ. ແບບນີ້ເອີ້ນວ່າເທວະຕານຸສະຕິ. ສະພາວະຂອງມັນຄືຫຍັງກໍນີ້? ສະພາວະຂອງເທວະຕານຸສະຕິ ບໍ່ແມ່ນທຳມະດາເດ້. ແຕ່ຕອນຕົ້ນນີ້ຕອບໄດ້, ຕອນປາຍມາລືມຄືເກົ່ານີ້ ບໍ່ງ່າຍ. ງົງນະ. ເອີຍ ຮອບໜ້ານີ້ເນາະ ເປີດປີໜ້າ, ຮອບໜ້າຕ້ອງປີໜ້າແມ່ນບໍ່? ຕ້ອງມີອັນກະເຊົ້າອັນໜຶ່ງມາວາງບັງໂທລະສັບເນາະ, ປິດສຽງແລ້ວເອົາໂທລະສັບໄປວາງໄວ້ຫັ້ນວ່າຊີ້ເນາະ. ມັນຈັ່ງຊິຕິດຕາມໃນການຮຽນການສອນໄດ້ດີເນາະ ແມ່ໝອນເນາະ. ອັນນີ້ຢ້ານຕິ ບໍ່ໄດ້ແຊ ອັນນີ້ ແຊກ່ອນ ແຊກ່ອນ ສອນແລ້ວ ເພິ່ນສອນແລ້ວ ແຊກ່ອນ ໃຫ້ໝູ່ຟັງນຳ ບໍ່ໄດ້ຄືເດ້ ເພິ່ນວ່າ. ທີ່ແທ້ແລ້ວເພິ່ນເຄຍໄປຫາອັນໂຕອື່ນພຸ້ນ. ທັນບໍ່ນີ້? ຢ່າລືມເດ້ ອະນຸສະຕິຄືຫຍັງ? ອະນຸສະຕິນີ້ຄືສະຕິ, ສະຕິຕາມລະລຶກ ເຫັນບໍ່? ແຕ່ມັນມີຫຍັງລະເກີດຂຶ້ນພ້ອມມັນອີກອະ, ບາງເທື່ອກໍມີປີຕິ ໂສມະນັດ ມີຂັນສີ່ທີ່ເຫຼືອເກີດຂຶ້ນພ້ອມ, ຕັ້ງອາໄສຫະທະຍະວັດຖຸ ທຸກຢ່າງລ້ວນບໍ່ທ່ຽງ ເປັນທຸກ ເປັນອະນັດຕາ. ແນວນີ້ ແນວນີ້ແຫຼະ. ແຄ່ຈະເລີນອະນຸສະຕິ ຍັງບໍ່ແມ່ນເຫດແຫ່ງການບັນລຸອີກ, ແຕ່ວ່າມັນເປັນບັນໄດ ເຮັດໃຫ້ນິວອນລະທຳສະຫງົບ. ເວລາເຮົາໄປຈະເລີນອະນຸສະຕິແລ້ວ ໃຈເຮົາສະຫງົບ, ບໍ່ໂລບຢາກໄດ້ຂອງໃຜ, ບໍ່ໂກດເຄືອງໃຜ, ບໍ່ພະຍາບາດວາດຮ້າຍຜູ້ໃດ, ບໍ່ຟຸ້ງຊ່ານ, ບໍ່ລຳຄານ, ບໍ່ຫົດຫູ່, ບໍ່ທໍ້ຖອຍ, ບໍ່ມີຄວາມລັງເລສົງໄສ, ນິວອນລະທຳດັບ. ມັນພິຈາລະນາໄດ້ງ່າຍບໍ່ນີ້? ພິຈາລະນາທຳອະ ໄອ້ຕົວພິຈາລະນານັ້ນແຫຼະເປັນອະນຸສະຕິທີ່ເພິ່ນເວົ້າຮອດ. ຂໍອະໄພ ເປັນວິປັດສະນາ. ແຕ່ວ່າຢາກອາໄສອະນຸສະຕິທີ່ເພິ່ນເວົ້າຮອດ. ຕົວພິຈາລະນາພຸ້ນເປັນຕົວວິປັດສະນາ. ຄັນວ່າແຄ່ລະລຶກເຖິງຄຸນຂອງພະພຸດທະເຈົ້າ ກໍຄືໄດ້ຄວາມແຊ່ມຊື່ນນັ້ນແຫຼະ, ໄດ້ຄວາມເບີກບານ, ກຸສົນເກີດ. ຕ່າງກັນແຕ່ວ່າວິປັດສະນາປັນຍາ ມັນບໍ່ເກີດຂຶ້ນ ແລະ ບໍ່ມີການບັນລຸໄດ້. ຈົບແລ້ວ. ໄປຈັກຢ່າງແລ້ວ? ອະນຸສະຕິໄປຈັກຢ່າງແລ້ວ? ຫົກ ຫົກ ຫົກຢ່າງແລ້ວ. ມາບາດນີ້ເອົາອຸປະສະມານຸສະຕິ. ຄວາມລະລຶກດຸໆເຊິ່ງຄຸນຂອງພະນິບພານ ອັນເປັນທີ່ສະຫງົບທຸກທັງປວງ ຊື່ວ່າອຸປະສະມານຸສະຕິ. ທັງໆທີ່ອຸປະສະມານຸສະຕິນີ້ນະ ມັນຄວນຈະມີໃນພະທຳໄດ້ແລ້ວ ເຫັນບໍ່? ທຳນັ້ນກໍມີນິບພານຢູ່ບໍ່? ທຳນັ້ນນະ ແຕ່ວ່ານິບພານຖືກດຶງອອກມາເວົ້າພິເສດ. ຖືກດຶງອອກມາເວົ້າພິເສດ. ຄວາມລະລຶກດຸໆເຊິ່ງຄຸນຂອງພະນິບພານ ອັນເຂົ້າໄປສະຫງົບທຸກທັງປວງ ຊື່ວ່າອຸປະສະມານຸສະຕິ. ຊົງຕັດໄວ້ວ່າ ຍາວະຕາ ພິກຂະເວ ທຳມາ ສັງຄະຕາວາ ອະສັງຄະຕາວາ ວິຣາໂຄ ເຕສັງ ອັກຂະມັກຂາຍະຕິ. ຍະທິທັງ ມັດທະນີ ມັດທະໂນ ປິປາສະວິລິໂຍ ອາລາຍະສະມຸກຂາໂຕ ວັດຕູ ປັດເສໂທ ຕັນຫັກຂະໂຍ ວິຣາໂຄ ນິໂຣໂທ ນິບພານັງ. ໂອ້ຍ ຊື່ຂອງພະນິບພານຈະແມ່ນຫຼາຍ ບໍ່ໝົດເດ້ນີ້. ຍັງບໍ່ມີອະມະຕັງ ອະຈຸຕັງ ຍັງບໍ່ມີເດ້ນີ້. ບໍ່ຕາຍບໍ່ເກີດ ມັນເປັນຊື່ຂອງພະນິບພານໝົດເລີຍ. ແຕ່ວ່າເພິ່ນເອົາມາເວົ້າໃຫ້ເຮົານີ້ຈັກໂຕນີ້ ມັດທະນີ ມັດທະໂນ ລ່ວງເມົາເນາະ ປິປາສະວິລິໂຍ ດັບກະຫາຍ ອາລາຍະສະມຸກຂາໂຕ ຖອນອາໄລ ວັດຕູ ປັດເສໂທ ຕັດວັດຕະ ຕັນຫັກຂະໂຍ ສິ້ນຕັນຫາ ວິຣາໂຄ ຄາຍກຳໜັດ ນິໂຣໂທ ດັບ ຫຼືວ່າອອກ ອອກຈາກຄຸກ. ໂຣທະຕົວນີ້ແປວ່າຄຸກ ນິແປວ່າອອກ. ມັນຂັງເຮົາຢູ່ໃນວັດຕະສົງສານ ເຫັນບໍ່? ນິບພານັງ ກໍຄືຄວາມດັບສະໜິດ. ຈັກໂຕ? ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໂຕທີ່ເປັນຊື່ຂອງນິບພານທັງໝົດ ແລະ ຕ້ອງເວົ້າອີກວ່າ ມັນບໍ່ແມ່ນແຕ່ສ່ຳນີ້ ມັນຍັງມີອື່ນອີກ. 30 ກວ່າຊື່ ມີຫຼາຍ ແຕ່ທີ່ເພິ່ນມາໃຊ້ຫຼາຍກັນກໍຢູ່ນີ້. ສ່ວນຊື່ອື່ນມັກເອົາໄປໃຊ້ໃນຄາຖາໃຫ້ມັນຄ້ອງຈອງ ໃຫ້ມັນຄ້ອງຈອງກັນ. ດູລາພິກຂຸທັງຫຼາຍ, ທຳທັງຫຼາຍທີ່ເປັນສັງຄະຕະກໍດີ. ແມ່ນຫຍັງສັງຄະຕະ? ຂັນຫ້າ. ທີ່ເປັນອະສັງຄະຕະກໍດີ ກໍຄືນິບພານ. ມີປະມານພຽງໃດ? ວິລາຄະທຳ. ວິລາຄະຄືຄວາມຄາຍກຳໜັດນີ້ແຫຼະ. ກ່າວໄດ້ວ່າເປັນຍອດແຫ່ງບັນດາທຳເຫຼົ່ານັ້ນ. ວິລາຄະທຳນີ້ຄືອັນໃດລະ? ຄືທຳທີ່ເປັນເຫດສ່ວງເມົານີ້ແຫຼະ, ມະທະນິນມະທະໂນນີ້ແຫຼະ. ມັນສ່ວງເມົາ ເຮົາເມົາບໍ່ຕອນນີ້? ເມົາໃນຮູບ ໃນສຽງ ໃນກິ່ນ ໃນລົດ ໃນສຳຜັດ, ເມົາໃນຕາ ຫູ ດັງ ລີ້ນ ກາຍ ໃຈ, ເມົາໃນຊັບສົມບັດ ໃນຄົນຮັກ ໃນຂອງຮັກທັງຫຼາຍ. ເມົາຢູ່ນີ້ ເມົາແທ້ເມົາວ່າ ເມົາຈົນບໍ່ຮູ້ຈັກສ່ວງ ກໍເລີຍມົນຢູ່ນີ້ແຫຼະ. ທຳມະດາຄົນເມົານະ ເຮັດດີໄດ້ງ່າຍບໍ່? ຍາກ. ເວົ້າດີໄດ້ງ່າຍບໍ່? ຍາກ. ຄິດດີເດ້? ຍາກ. ໝູ່ອັນມາຊວນເມືອໄປພັກຜ່ອນ ຫາຍໝູ່ຕື່ມຊ້ຳ ໄອ້ຄົນເມົານີ້ແມ່ນບໍ່? ກູບໍ່ເມົາ ເພິ່ນວ່າ. ໂອ້ຍ ຍ່າງເບື້ອງຊ້າຍໄປເບື້ອງຂວາແຫຼະ ແຕ່ວ່າກູບໍ່ເມົາຢູ່. ເບິ່ງດູ ຄິດດີໄດ້ປານໃດ? ຕອນນີ້ເຮົາກໍເມົາຄືກັນ. ອອກຈາກວັດຕະສາ ລູກເອີຍ ຫຼານເອີຍ, ພະພຸດທະເຈົ້າເອີ້ນເຮົາ ບໍ່ ບໍ່ ເຖິງບໍ່ປະຕິເສດໂດຍຕົງຢູ່ ແມ່ອອກນົກເນາະ, ບໍ່ປະຕິເສດໂດຍຕົງ ແຕ່ ໂອ້ຍ ອັນນີ້ກໍງາມ ອັນນັ້ນກໍດີ ອັນນັ້ນແຫຼະ ອັນເປັນການປະຕິເສດໃນໂຕແລ້ວ. ບໍ່ຢາກອອກແທ້ໆ ພວກເຮົານີ້ ບໍ່ຢາກອອກແທ້. ເຮົາເຫັນສຸກຫຼາຍກວ່າທຸກໃນວັດຕະສົງສານອັນນີ້ ເຫັນສຸກຫຼາຍກວ່າທຸກ. ພະພຸດທະເຈົ້າເລີຍບອກວ່າ ທຳສ່ວງເມົາ ມະທະນິມມະທະໂນ ແລະ ເປັນທຳທີ່ດັບຄວາມກະຫາຍ ປິປາສະວິນິໂຍ ຖອນຄວາມກະຫາຍ. ກະຫາຍຢູ່ຕະຫຼອດ ຄືຢາກຕະຫຼອດນັ້ນແຫຼະ ກະຫາຍນີ້ກໍໄດ້ ກະຫາຍຢູ່ຕະຫຼອດ. ມັນຄືວ່າຈັ່ງຄ້າງຈັ່ງຄາຢູ່ໃນໃຈ ມັນກະຫາຍຢູ່ແບບນີ້. ເປັນເຄື່ອງຖອນອາໄລ. ແມ່ນຫຍັງອາໄລ? ຮະ? ຕັນຫາວະ? ອ້າວ ຕອນເປັນປົງສົບຄົນຕາຍວະ ຂໍໄວ້ອາໄລ ໄວ້ຕັນຫາວະ? ຮະ? ຄວາມຮັກ ຄວາມຮັກ ຄວາມເຍື່ອໃຍ ເອີ້ນວ່າອາໄລນີ້ເນາະ. ກໍເປັນຊື່ໂດຍຕົງຂອງຕັນຫາຢູ່ເດ້ ເປັນຊື່ໂດຍຕົງຂອງຕັນຫາຢູ່. ແຕ່ວ່າຕັນຫານັ້ນແຫຼະ ເອີ້ນວ່າຄວາມຮັກ ຄວາມອາໄລ ຄວາມຫ່ວງ ຄວາມສະເໜ່ຫາ ຄວາມອີ່ຫຍັງຕ່າງໆ ແປໄດ້ຫຼາຍຊື່. ຮັກຄູບາອາຈານບໍ່ນີ້? ໂອ້ໂຫ ດີ. ແຕ່ຖ້າຄູບາອາຈານເປັນອີ່ຫຍັງໄປ ເຈົ້າກໍຈັ່ງເບິ່ງໂລດເຈົ້າ. ໄຫ້ ໂອ້ຍ ຄືຕາຍໄວແທ້ ຄືຕາຍໄວແທ້. ຢ່າໄປປະຂ້ານ້ອຍເດີ ເພິ່ນວ່າ. ບໍ່ໄປຈັ່ງໃດ ຮອດຍາມໄປກໍໄປເນາະ. ຮັກພໍ່ຮັກແມ່ບໍ່? ຮັກ. ກະຕຽມ. ຮັກລູກຮັກຫຼານບໍ່ ແມ່ອອກນົກ? ບໍ່ມີລູກ ຮັກແຕ່ຫຼານ ເພິ່ນວ່າ. ຄືກັນ. ນາງວິສາຂາ ເປັນຫຍັງ ວິສາຂານີ້ບັນລຸຫຍັງ? ໂສດາບັນ. ຫຼານນ້ອຍທີ່ຮັກຫຼາຍຕາຍ ໄຫ້ຊຶໆຢູ່ ເຂົ້າໄປຫາພະພຸດທະເຈົ້າ. ພະພຸດທະເຈົ້າກໍຖາມວ່າ ວິສາຂາ ເປັນຫຍັງເຈົ້າຄືມີຜ້າປຽກ ມີຜົມປຽກ ຕາແດງຢູ່ນີ້ ມາຫາພະພຸດທະເຈົ້ານີ້ນະ? ຫຼານຕາຍ ກໍເລີຍໄຫ້ ກໍເລີຍຮັກແຮງວ່າຊັ້ນ. ອ້າວ ນຶກວ່າພະໂສດາບັນນີ້ກຳຈັດມິດສາທິດຖິ ເຫັນວ່າເປັນຕົວເປັນຕົນຂອງຕົວຂອງຕົນໄດ້ແລ້ວ ບໍ່ແມ່ນບໍ? ເປັນຫຍັງຄືຍັງມາໄຫ້ຫາຫຼານຢູ່? ຍັງມີລະ ເຈົ້າກໍຕື່ນແລ້ວຫວາ? ຄືຍັງຊົງຫຼັບຕາຢູ່. ຕາຕີບອາຈານ. ຖາມສັ້ນໆ. ເປັນຫຍັງກໍຈະຕອບວ່າຈັ່ງໃດກໍເມື່ອກີ້ນີ້? ເປັນຫຍັງພະໂສດາບັນຄືຍັງຮ້ອງໄຫ້ເສຍໃຈຢູ່? ເພິ່ນໄຫ້ເພາະຄວາມຮັກ ຫຼືເພິ່ນໄຫ້ເພາະຄວາມໂກດ? ຄວາມໂກດ. ແມ່ເຈົ້າເພິ່ນວ່າຄວາມຮັກ. ໄຫ້ເພາະຄວາມຮັກ ເພາະວ່າມັນຕັນຫາຄວາມຫາກັນ ແລ້ວກໍຕອນນັ້ນມັນເປັນຄວາມໂກດ ເປັນໂທມະນັດ. ນັ້ນ ນີ້ ຕ້ອງແນວນີ້ໃດ໋ ຕ້ອງເອົາຄັກໆໃດ໋. ບໍ່ແມ່ນໄຫ້ດ້ວຍຄວາມຮັກເດ້ນີ້ ໄຫ້ຍ້ອນຄວາມຮັກເປັນເຫດ ແຕ່ວ່າຕອນໄຫ້ເປັນຄວາມໂກດ. ເຄີຍໄຫ້ບໍ່ນີ້? ເຄີຍໄຫ້ຫາຜູ້ໃດຜູ້ໜຶ່ງບໍ່? ບໍ່ກ້າຕອບ ສະແດງວ່າໄຫ້ຫາຜູ້ບ່າວເກົ່າບໍ່ຈັກ. ຕ້ອງມີແຫຼະທຸກຄົນເນາະ. ບາງເທື່ອໝູ່ຍາດຂະໜົມໄປກໍຍັງໄຫ້ແມ່ນບໍ່? ຮັກຂະໜົມຫຼາຍ. ອັນນີ້ຄືກັນນີ້ ລາວໄຫ້ເສຍໃຈ. ພະພຸດທະເຈົ້າກໍເລີຍຖາມວ່າ ເປັນຫຍັງວິສາຂາຄືເປັນຈັ່ງຊີ້? ຂ້ານ້ອຍຮັກຫຼານຜູ້ໜຶ່ງຫຼາຍ ແຕ່ເຂົາຕາຍ ຂ້ານ້ອຍກໍເລີຍໄຫ້ວ່າຊັ້ນ. ວິສາຂາ ຄົນໃນເມືອງສາວັດຖີນີ້ ເຈົ້າວ່າມີຫຼາຍບໍ່? ຫຼາຍ ຂ້ານ້ອຍ. ເຂົາຕາຍມື້ລະຈັກຄົນ? ບາງມື້ກໍ 10 ຄົນ 20 ຄົນ, ບາງມື້ກໍເຈັດແປດຄົນ, ບາງມື້ກໍຫ້າຫົກຄົນ, ບາງມື້ກໍສາມສີ່ຄົນ, ບາງມື້ກໍຄົນໜຶ່ງ ຂ້ານ້ອຍ. ແຕ່ວ່າວ່າງຈາກຄົນຕາຍນີ້ບໍ່ມີ. ໃນຄວາມຫຼາຍຂອງຄົນໃນເມືອງນັ້ນນະ 7 ໂກດອະ ຕາຍທຸກມື້ວ່າຊັ້ນ. ຄັນວ່າເຈົ້າມີລູກຫຼານຫຼາຍ ເຈົ້າຊິຕາຍມື້ລະຈັກຄົນ? ຄວາມໝາຍຂອງເພິ່ນຖາມນະ. ເຈົ້າຍັງບໍ່ພໍວ່າຊັ້ນນະ ວິສາຂາ, ເຈົ້າຍັງບໍ່ພໍບໍ ໃນຄວາມຮັກຫັ້ນນະ? ຮັກຮ້ອຍທຸກຮ້ອຍ ວິສາຂາ, ຮັກ 90 ກໍທຸກ 90, ຮັກ 80 ກໍທຸກ 80, ຮັກ 70 ກໍທຸກ 70, ຮັກຫຼຸດນ້ອຍລົງກໍທຸກນ້ອຍລົງ, ຮັກອັນໃດທຸກຍ້ອນອັນນັ້ນແນ່ນອນ. ສົມມຸດວ່າພວກເຮົາຖອນຄວາມຮັກອັນອື່ນເບິດແລ້ວ, ຍັງຮັກລູກ ມັນກໍທຸກຍ້ອນລູກ, ຍັງຮັກຜົວຮັກເມຍ ມັນກໍທຸກຍ້ອນຜົວຍ້ອນເມຍ, ຮັກວັດຖຸເຂົ້າຂອງ ມັນກໍຈະທຸກຍ້ອນວັດຖຸເຂົ້າຂອງ. ຮັກອັນດຽວມັນຈະທຸກຍ້ອນອັນດຽວນະ, ຮັກຫຼາຍອັນມັນຈະທຸກຍ້ອນຫຼາຍອັນ ແນ່ນອນເລີຍ. ພຸດທະເຈົ້າບອກ ຈື່ປ້ອຍກາຍ ເພິ່ນກໍເລີຍມາເວົ້າຕໍ່ ທີ່ໄຫນມີຮັກ ທີ່ນັ້ນມີທຸກ ຂຶ້ນຂົມລະທົມທຸກຄັ້ງໄປ ແມ່ນບໍ່? ໜັງຈີນນະນະ. ສະແດງວ່າເຂົາມີເງື່ອນງຳນັ້ນຂອງທຳມະເນາະ ເອົາມາເວົ້າເນາະ. ແຕ່ພວກເຮົາເບິ່ງມ່ວນຊື່ໆເນາະ, ພວກເຮົາລະບໍ່ພິຈາລະນາຕາມ, ເຫັນມັນເວົ້າແລ້ວກໍຫົວເຮົາວ່າ. ແຕ່ຄວາມຈິງລະ ໂອ້ຍ ເວົ້າຄວາມຈິງ ເວົ້າສັດຈະທຳໃຫ້ເຮົາຟັງວ່າ ບ່ອນໃດມີຮັກ ບ່ອນນັ້ນມີທຸກ ແລະບ່ອນໃດລະມັນບໍ່ມີຮັກຫັ້ນນະ ແມ່ອອກນົກ? ບໍ່ມີ. ເຈົ້າໄປຢູ່ຟາກຟ້າແດນດິນໃດ ມັນກະຮັກຄືເກົ່າ. ຮັກປະເທດຊາດບ້ານເມືອງກະທຸກ ທຸກບໍ່? ເຂົາໂຈມຕີໜ້ອຍໜຶ່ງ ໂອ້ຍ ອອກມາປົກປ້ອງເອົາແທ້ເອົາວ່າ ແມ່ນຜູ້ໃດກໍໄດ້ ແມ່ນບໍ່? ຮັກທ່ານຜູ້ນຳ ເຂົາເວົ້າຕຳໜິຕິຕຽນທ່ານຜູ້ນຳກໍທຸກເນາະ ແມ່ນບໍ່? ຮັກໄພ່ຟ້າລາຊະດອນ ເຂົາຕຳໜິວ່າໄພ່ຟ້າລາຊະດອນຕົວເອງກໍທຸກ. ບໍ່ໄດ້ ບໍ່ມີທຸກຫັ້ນນະ. ແຕ່ຄັນຄົນມີປັນຍາຂຶ້ນມາໜ້ອຍໜຶ່ງ ອໍ ມັນເປັນສັດຈະທຳຂອງມັນແບບນີ້ ມີສັນເສີນກໍມີນິນທາ. ເຮົາຮັກຫຼາຍເກີນໄປມັນກໍທຸກ ກໍຮັກໜ້ອຍລົງເອົາ. ເປັນຕາເຮັດໜ້ອຍລົງໄດ້ບໍ່ພວກເຮົາ? ນີ້ ເປັນຕາເຮັດໃຫ້ໜ້ອຍລົງໄດ້ບໍ່? ເວລາເພິ່ນໄປຈີບກັນ ຮັກບໍ່ເຄີຍຫຼຸດລົງເລີຍ ເພິ່ນວ່າ ມີແຕ່ເພີ່ມຂຶ້ນ ເພິ່ນວ່າໄດ້ເລີຍ. ເອົານົກເອີຍ ເບິ່ງດູນະ ໂອ້ ອາລົມພວກເພິ່ນບໍ່ທຳມະດາ. ດົມກິ່ນຂີ້ແຮ່ເໝັນບໍ່ເໝັນ ໂອ້ຍ ຫອມແທ້ ເພິ່ນວ່າ. ເພິ່ນວ່າແບບນີ້ ໂອ້ຍ ເບິ່ງມານຍາ ແມ່ນມານຍາ. ກິນແກບທາງເຂົ້າກໍກິນແມ່ນບໍ່? ແມ່ນ ແມ່ອອກໝົດນະ ບໍ່ທຳມະດາເດ້ນີ້. ເພິ່ນຮັກກັນຕອນເປັນບ່າວເປັນສາວເນາະ. ບັດຮູ້ສັດຈະທຳເລີຍເດ້ ໄປໃສລະໄປເດີເຖົ້າເດີ ຂ້ອຍຊິໄປວັດ ເພິ່ນວ່າ. ມີແມ່ອອກໜຶ່ງ ມີແມ່ອອກໜຶ່ງ ຊິແຕ່ງເມຍໃຫ້ຜົວ ເອົາບໍ່? ຂ້ອຍຊິໄປວັດ ໃຫ້ເຈົ້າໄປ. ໂອ້ ມັນຂະໜາດນັ້ນ ຄົນນະ ເວລາໄປເຂົ້າໃຈສັດຈະທຳແລ້ວນະ ມັນບໍ່ມີອີ່ຫຍັງເດ້ ນອກເໜືອຈາກບຸນກຸສົນທີ່ພາເຮົາໄປ ແລະ ບໍ່ມີອີ່ຫຍັງທີ່ຈະເຮັດໃຫ້ເຮົາຫຼຸດພົ້ນໄດ້ ນອກຈາກການກຳຈັດຄວາມຮັກນີ້ຖິ້ມ. ເມຍໄປນຳຜູ້ສາວ ແຮ່ງຕື່ມເງິນໃຫ້ຊ້ຳ ໄປຫຼາຍໆມື້ເດີ. ຂ້ອຍຈຶ່ງຊິໄດ້ໄປວັດ. ມັນຕ່າງກັນໄດ໋ນີ້ເນາະ. ຄົນມີປັນຍາກັບຄົນບໍ່ມີປັນຍາຫັ້ນ ຕ່າງກັນຂະໜາດເລີຍ. ອາດຕະມາຍັງປະທັບໃຈນາງອຸດຕະລານະ ແມ່ໝອນ ເປັນພະໂສດາບັນ ເປັນພະໂສດາບັນ ແຕ່ວ່າຜົວບໍ່ຍອມໃຫ້ທານ ເພາະຜົວເປັນມິດສາທິດຖິ ບໍ່ຍອມໃຫ້ເຂົ້າວັດຟັງທຳ ຮັກສາສິນອຸໂບສົດ ລາວກໍບໍ່ໃຫ້ ຕ້ອງນອນນຳລາວຊຸມື້. ສຸດທ້າຍມາສົ່ງຂ່າວສານໄປບອກແມ່ ພໍ່ເອີຍ ແມ່ເອີຍ ຄັນແບບນີ້ນະ ເອົາລູກໄປຂັງຄຸກໄວ້ຊະດີກວ່າ ດີກວ່າໃຫ້ມາຢູ່ກັບຄົນພານແບບນີ້. ລູກຢາກໃຫ້ທານກໍບໍ່ໄດ້ ຢາກຮັກສາສິນ ຮັກສາອຸໂບສົດກໍບໍ່ໄດ້ ຢາກໄປຟັງທຳ ຢາກເຂົ້າໃກ້ພະເຈົ້າພະສົງ ບໍ່ໄດ້ທັງນັ້ນເລີຍ. ພໍ່ແມ່ມາເອົາລູກກັບຄືນໄປຊະ ໄປຂັງຄຸກໄວ້ຊະ. ຄັນມອບໃຫ້ໃຜແລ້ວຕ້ອງເປັນສົມບັດຂອງຕະກຸນນັ້ນເດ້ ໄອ້ຜູ້ຍິງສະໄໝກ່ອນນີ້ນະ. ແມ່ກັບພໍ່ກໍເລີຍປອບໃຈ ຝາກເງິນໄປໃຫ້ 15,000 ກະຫາປະນະ. ລູກເອີຍ ນາງສິລິມາເປັນຍິງງາມເມືອງທີ່ງາມທີ່ສຸດໃນເມືອງນີ້. ຜູ້ໃດຈະນອນນຳລາວຕ້ອງໄດ້ເສຍເງິນມື້ລະ 1,000 ກະຫາປະນະ. ຖ້າທຽບປັດຈຸບັນນີ້ກໍມື້ລະ 6 ລ້ານບາດ ຈະໄດ້ນອນນຳລາວ. ແມ່ຝາກເງິນໄປໃຫ້ 15,000 ເປັນເທົ່າໃດ? 15,000 ຫົກຫ້າ 30 ເກົ້າເຫຼືອ 90 ລ້ານບາດ. ເອົາລູກ ອັນນີ້ສະເພາະໄປຈ້າງໃຫ້ຜົວເຈົ້າ ຈ້າງນາງອັນນັ້ນມານອນກັບຜົວເຈົ້າເດີ້ ຮັບໃຫ້ໄປເຮັດບຸນຕ່າງຫາກ. ລາວກໍໄປຈ້າງນາງສິລິມາມານອນນຳຜົວລາວ. ລາວກໍຮັກສາສິນອຸໂບສົດ ບໍ່ແຕ່ງໜ້າທາເລັບແລ້ວເນາະ ລົງໄປກໍໝົກໝຸ່ນໃນເຮືອນຄົວ ແຕ່ງຢູ່ຄົວກິນແມ່ນບໍ່ ກໍຫົວຫຍອງໄປພຸ້ນແຫຼະ. ໃຫ້ຜົວຢູ່ເທິງປາສາດ ນອນກັບນາງສິລິມາ ແລ້ວກໍມາຢືນຢູ່ປະຕູປ່ອງຢ້ຽມເບິ່ງເມຍ. ເມຍກຳລັງໝົກໝຸ່ນໃນການເຮັດອາຫານໃຫ້ທານ. ຍິ້ມເຍາະເຍີ້ຍຫັ້ນນະ ໂອ້ຍ ຈະແມ່ນໂງ່ເນາະ ເຂົາເອົາມາເປັນເມຍເສດຖີ ນັ່ງຢູ່ນອນກິນ ເປັນຫຍັງຄືໄປໝົກໝຸ່ນເຮັດວຽກເມື່ອຍ ອຸປະຖາກພະຫົວໂລ້ນນັ້ນ ວ່າຊັ້ນ. ໄອ້ຜົວຍິ້ມອະ ຍິ້ມດູໝິ່ນເມຍນະ. ເມຍກໍຫຼຽວຂຶ້ນໄປເຫັນ ໂອ້ຍ ເສດຖີຄົນນີ້ຈັ່ງແມ່ນໂງ່ເນາະ. ຕົວເອງເປັນເສດຖີກໍຍ້ອນແບ່ງປັນໃຫ້ທານ ຍ້ອນເຄີຍອຸປະຖາກພະເຈົ້າພະສົງມາກ່ອນ ຈຶ່ງເກີດໃນຕະກຸນສູງນີ້ນະ. ມາບັດນີ້ລືມເບິດເນາະ ເຈົ້າຄືໂງ່ແທ້ ເຈົ້າວ່ານັ້ນນະ. ເພິ່ນກໍຍິ້ມຄືກັນ ເພິ່ນກໍໄດ້ ສອງສາມີພັນລະຍາຍິ້ມໃສ່ກັນ ແຕ່ວ່າເງື່ອນງຳບໍ່ຄືກັນ. ຜູ້ໜຶ່ງຍິ້ມເຍາະເຍີ້ຍ ຜູ້ໜຶ່ງກໍຍິ້ມອີ່ຕົນ ຜູ້ໜຶ່ງຫັ້ນນະ ເກີດຄວາມກະລຸນາໃນຜົວຫັ້ນນະ ໃຫ້ຜົວເຍາະເຍີ້ຍ. ນາງສິລິມາຜູ້ຖືກຈ້າງມາຫຼຽວເຫັນຜົວເຂົາຍິ້ມໃສ່ເມຍເຂົາ ລືມໂຕ ລືມວ່າຕົວເອງນີ້ຖືກຈ້າງມາ ຄິດວ່າຕົວເອງເປັນເຈົ້າຂອງເຮືອນບັດນີ້ ຍິ້ມໃຫ້ມັນເຮັດຫຍັງຊີ້ນະເນາະ. ແລ່ນລົງຈາກເທິງປາສາດ ເຈົ້າຕົ້ມນ້ຳເນີຍໃສ ຕົ້ມນ້ຳມັນໄວ້ທອດເຄື່ອງຂອງ ເອົາກະບວຍໄປຕັກ ສາດໃສ່ໜ້ານາງອຸດຕະລາ. ແຕ່ວ່ານາງອຸດຕະລານີ້ນະ ມີເມດຕາດີ ກໍເລີຍແຜ່ເມດຕາໃຫ້ ວ່າຄຸນຂອງນາງຄົນນີ້ ເອົາແຜ່ນດິນມາທຽບກໍທຽບບໍ່ໄດ້ ເພາະນາງເຮັດໃຫ້ຂ້ອຍໄດ້ໃຫ້ທານ ໄດ້ຮັກສາອຸໂບສົດ ໄດ້ເຂົ້າໃກ້ພະເຈົ້າພະສົງ ໄດ້ຟັງທຳ. ຫາກຂ້ອຍໂກດນາງ ຂໍນ້ຳມັນເນີຍໃສນັ້ນຈົ່ງລວກໜ້າຂ້ອຍໂລດ. ແຜ່ເມດຕາໃຫ້ ຂໍໃຫ້ເຈົ້າມີຄວາມສຸກເດີ້. ປາກົດວ່ານ້ຳມັນເນີຍໃສທີ່ຟົດເດືອດນັ້ນ ອອກຈາກກະບວຍພຸ່ງໄປໃສ່ໜ້າລາວ ເໝືອນກັບເອົານ້ຳເຢັນໄປຫົດລາວ ບໍ່ຮ້ອນຈັກໜ້ອຍເລີຍ. ນີ້ອານຸພາບຂອງເມດຕາ ໄຟ ສາດຕາ ອາວຸດ ຢາພິດບໍ່ສາມາດກ້ຳກາຍເຂົາໄດ້. ພວກຄົນໃຊ້ເຫັນກໍຟ້າວໂດດໄປຈັບ ລາວກຳລັງຊິໄປຕັກເອົາກະບວຍໃໝ່ຫັ້ນນະ. ຄົນໃຊ້ເຫັນໂດດຈັບ ແລ້ວກໍບາງຄົນທຸບ ບາງຄົນຕີລາວຫັ້ນນະ. ນາງອຸດຕະລາກໍເລີຍບອກ ຢ່າເຮັດເລີຍ ພວກທ່ານທັງຫຼາຍ. ນາງສິລິມານີ້ເປັນຜູ້ມີຄຸນອະເນກອະນັນກັບຂ້ອຍ ເອົາແຜ່ນດິນມາທຽບກັບຄຸນລາວກໍຍັງທຽບບໍ່ໄດ້ ເພາະຂ້ອຍໄດ້ໃຫ້ທານກໍຍ້ອນລາວ ລາວວ່າ ໄດ້ຮັກສາສິນອຸໂບສົດ ໄດ້ຟັງທຳ ໄດ້ກາບໄຫວ້ພະເຈົ້າພະສົງ ຍ້ອນລາວນີ້. ສຸດທ້າຍກໍປ່ອຍລາວ ສຳນຶກຜິດໄດ້ ຄິດໄດ້ວ່າ ໂອ້ຍ ເຂົາຈ້າງເຮົາມາ ເຂົາຈ້າງໃຫ້ມາ 15 ມື້ນີ້ນະ ແຕ່ເຮົາສຳຄັນຜິດໄປແລ້ວວ່າເຮົາເປັນເຈົ້າຂອງເຮືອນແລ້ວດຽວນີ້. ໄດ້ຂໍຂະມາລາໂທດລາວ ລາວກໍບອກວ່າຕ້ອງໄປຂໍຂະມາລາໂທດພະພຸດທະເຈົ້າ. ຄວາມຈິງລະຢາກໃຫ້ເຂົ້າໄປໃກ້ພະພຸດທະເຈົ້າ ພໍເຂົ້າໄປໃກ້ພະພຸດທະເຈົ້າ ໄດ້ຟັງທຳ ບັນລຸໂສດາບັນ ແຕ່ສຸດທ້າຍນາງຕາຍກ່ອນໄວອັນຄວນເດ້. ຍັງງາມໆ ຍັງໜຸ່ມໆແໜ້ນໆ ຕາຍ. ແຕ່ຍັງດີທີ່ໄດ້ນາງອຸດຕະລານີ້ນະ ພາເຂົ້າໄປຫາພະພຸດທະເຈົ້າ ໄດ້ຟັງທຳ ແລ້ວກໍບັນລຸໂສດາບັນ ກໍມີສຸຄະຕິເປັນທີ່ໄປໃນເບື້ອງໜ້າ ໄປເກີດໃນສະຫວັນຊັ້ນສູງຊ້ຳເນາະ. ເຫັນບໍ່ນີ້? ບາງຄົນນະ ຄິດແບບນີ້ ຄິດວ່າເອົາເມຍໃຫ້ຜົວໃໝ່ໂລດນະ ເອົາເມຍໃໝ່ໃຫ້ຜົວໂລດ ຕົວເອງຈະໄດ້ໄປເຮັດບຸນເຮັດກຸສົນ. ເອົ້າ ເຂົາຄິດແນວໃດກັບວິທີການຄິດຂອງເຂົາເນາະ? ເຂົາຄິດໄດ້ເນາະ. ໃຫ້ພວກເຮົານີ້ຈະມາແຕະຜົວຂ້ອຍໄດ້ ຜົວພີ່ເດີນ້ອງ ຜົວພີ່ເດີນ້ອງ ໂລດໄດ໋ ແມ່ນບໍ່? ບໍ່ທຳມະດາເດ້ພວກເຮົານີ້ນະ. ຮູ້ເດີ ຜົວໃຜເດີ ເພິ່ນວ່າເດ້. ບາງເທື່ອຖ່າຍອັນຮູບປືນລົງໃສ່ພ້ອມ ເພິ່ນແມ່ນບໍ່? ບໍ່ທຳມະດາເນາະ. ອັນເປັນຄົນທີ່ເຂົາມີປັນຍາແລ້ວ ໂອ້ ອັນນັ້ນເປັນຄວາມຄິດຂອງຄົນທີ່ໄຮ້ປັນຍາ. ນີ້ຂ້ອຍມີປັນຍາແລ້ວ ດີແລ້ວ. ຄັນເຈົ້າຢາກເຮັດແບບນີ້ ຂ້ອຍຕ້ອງເຮັດບຸນໄດ້ ແລະເຈົ້າຫ້າມມາຂັດຂວາງການເຮັດບຸນຂອງຂ້ອຍ ແລະຕ້ອງຫາເງິນໃຫ້ຂ້ອຍເຮັດບຸນໃຫ້ໄດ້. ສ້າງເງື່ອນໄຂຂຶ້ນມາເລີຍ ແມ່ນບໍ່? ແມ່ນບໍ່? ເຈົ້າກໍເຮັດບາບໄປ ຂ້ອຍກໍເຮັດບຸນຂອງຂ້ອຍ ແຕ່ຊາດໜ້າເຮົາບໍ່ເຈີກັນແນ່ນອນສອງຄົນ ເພາະສະຖານະພາບມັນຕ່າງກັນ. ຄົນລະເສັ້ນທາງ. ຂ້ອຍມີສັດທາ ສີນ ຈາຄະ ປັນຍາ ແຕ່ເຈົ້າບໍ່ມີ ແມ່ນບໍ່? ມັນຕ້ອງໄປຄົນລະທາງຢູ່ແລ້ວ. ເດີແມ່ອອກບີເດີ ຢ່າສູ່ໄປຫ່ວງໄປແຫງປານນັ້ນ. ເຜົາຖິ້ມ ເຜົາຖິ້ມນະ ເຜົາຖິ້ມແລ້ວເນາະ. ໂອ້ຍ ດີ ແລ້ວດຽວ ເຜົາຮຽບຮ້ອຍເນາະ. ມາ ກັບມາຕໍ່ ມາພິຈາລະນາຕໍ່ເນາະ ຕໍ່ເນາະ. ເອີ້ນວ່າຖອນຄວາມອາໄລ ກໍຄື ອາລາຍະສະມຸກຂາໂຕ. ສະມຸກຂາໂຕແປວ່າຖອນ ອາລາຍະແປວ່າອາໄລ ຄືຖອນຕັນຫານັ້ນເອງ. ວັດຕູປັດເສໂທ ເພິ່ນວ່າ ຕັດວັດຕະ ອຸປັດເສທະແປວ່າເຂົ້າໄປຕັດ ວັດຕະຄືການວຽນຕາຍວຽນເກີດນັ້ນເອງ. ທຳທີ່ຕັດການວຽນຕາຍວຽນເກີດເອີ້ນວ່າ ວັດຕູປັດເສໂທ ຕັດວັດຕະ. ຕັນຫັກຂະໂຍ ແປວ່າສິ້ນໄປ. ຕັນຂະໂຍ ຂະໂຍແປວ່າສິ້ນໄປ. ຕັນຫານີ້ກໍຄືຕັນຫາ ຄວາມສິ້ນໄປແຫ່ງຕັນຫາເອີ້ນວ່າຕັນຫັກຂະໂຍ ຫຼືວ່າທຳເປັນທີ່ສິ້ນໄປແຫ່ງຕັນຫາ ຄືຕັນຫາເຂົ້າໄປໃກ້ບໍ່ໄດ້. ເປັນຫຍັງຄືບໍ່ວ່າລາຄະ ໂທສະ ໂມຫະເລີຍ? ເວົ້າອັນໜຶ່ງຫາຍອັນໜຶ່ງ ເວົ້າຕັນຫາແລ້ວກໍແລ້ວ ບໍ່ຈຳເປັນຕ້ອງເວົ້າໂທສະໂມຫະເຂົ້າມາ. ແລະແມ່ນຫຍັງຕໍ່ນີ້ນະ? ເປັນເຄື່ອງສຳລອກຕັນຫາ ກໍຄືວິລາຄະ ແປວ່າຄາຍກຳໜັດ. ຕັນຫາເປັນຄວາມກຳໜັດ ວິ ຕົວນີ້ແປວ່າຖອນອອກ ຄາຍອອກ ເພິ່ນເລີຍວ່າສຳລອກ. ສຳລອກຄືຄາຍນັ້ນແຫຼະ ທຳເປັນທີ່ຄາຍຕັນຫາເນາະ. ນິໂຣໂທ ແປວ່າຫຍັງ? ນິໂຣໂທ ດັບຕັນຫາ ຫຼືອອກຈາກຄຸກ. ຕັນຫານີ້ເປັນເໝືອນຄຸກ ຂັງເຮົາໄວ້ໃນວັດຕະສົງສານອັນນີ້. ນິ ຕົວນີ້ກໍເລີຍແປວ່າອອກເນາະ. ຊື່ວ່ານິບພານ ຊື່ວ່ານິບພານ. ການພິຈາລະນາຄຸນຂອງນິບພານນີ້ ໂອ້ ມັນເຮັດໃຫ້ເຮົາຫາຍມົວເມົາເນາະ ນິບພານນີ້ເນາະ. ເບິ່ງແມ້ ຕອນນີ້ເຮົາມົວເມົາໃນລູກ ໃນຜົວ ໃນເມຍ ໃນຊັບສົມບັດ ໃນໜ້າທີ່ການງານ ແມ່ນບໍ່? ເມົາມົວໃນລາບຍົດສັນລະເສີນ ເປັນເຫດໃຫ້ພວກເຮົາຕ້ອງຕິດຢູ່ໃນວັດຕະສົງສານ ເປັນເຫດໃຫ້ເຮົາຕ້ອງທຸກ. ແຕ່ວ່ານິບພານນີ້ເນາະ ເຂົ້າມາດັບຄວາມເມົາຂອງເຮົາເນາະ ເຮັດໃຫ້ເຮົາສ່ວງເມົາເນາະ. ເບິ່ງແມ້ ພະອະລະຫັນທັງຫຼາຍເພິ່ນຫາຍສ່ວງເມົາແລ້ວ ຍ້ອນນິບພານນີ້ແຫຼະ ເຮັດໃຫ້ເພິ່ນຫາຍສ່ວງເມົາ ນີ້ນະ. ໄອ້ແບບນີ້ເອີ້ນວ່າການຕາມພິຈາລະນາຄຸນຂອງນິບພານ. ມັນຕ່າງຈາກຄຸນຂອງທຳແບບໃດ? ທຳໝາຍເຖິງມັກແລະຜົນພ້ອມ ແມ່ນບໍ່? ແລະໝາຍເຖິງປະລິຍັດພ້ອມ ທຳນີ້ນະ ໝາຍເຖິງທຸກຢ່າງເນາະ. ແຕ່ວ່າສະເພາະນິບພານນີ້ຖອນອອກມາ ເອົາສະເພາະນິບພານມາພິຈາລະນາໂດຍຕົງເລີຍ. ແມ່ເພັດ ນິບພານນີ້ເປັນສັງຄະຕະ ຫຼືເປັນອະສັງຄະຕະ? ເປັນຫຍັງຄືເປັນອະສັງຄະຕະ? ດັບຈັ່ງໃດມັນບໍ່ເກີດ? ຕ້ອງບອກວ່າມັນບໍ່ມີຄວາມເກີດ ມັນບໍ່ມີຄວາມດັບ ມັນເລີຍຊື່ວ່າອະສັງຄະຕະ. ຈື່ໄດ້ໄໝອອກນອກເດີ? ພະພຸດທະເຈົ້າບອກວ່າອະສັງຄະຕະເປັນຈັ່ງໃດ? ບາງເທື່ອເພິ່ນກໍບອກວ່າຄວາມສິ້ນລາຄະ ຄວາມສິ້ນໂທສະ ຄວາມສິ້ນໂມຫະ. ບາງບ່ອນເພິ່ນບອກວ່າບໍ່ມີຄວາມເກີດ ບໍ່ມີຄວາມດັບ ໃນລະຫວ່າງນັ້ນກໍບໍ່ມີຄວາມຕັ້ງຢູ່ ເອີ້ນວ່າອະສັງຄະຕະ. ບໍ່ມີຫຍັງໄປປຸງແຕ່ງມັນ. ສັງຄະຕະແປວ່າປຸງແຕ່ງ ຫຼື ຖືກປຸງແຕ່ງ. ອະສັງຄະຕະກໍຄືບໍ່ຖືກປຸງແຕ່ງ ບໍ່ຖືກປຸງແຕ່ງ ບໍ່ມີຄວາມເກີດ ບໍ່ມີຄວາມດັບ. ຜ່ານບໍ່? ຜ່ານເນາະ. ການພິຈາລະນາແບບນີ້ແຫຼະເນາະ. ຕັນຫານີ້ເປັນເຫດໃຫ້ເຮົາກະຫາຍ ເຮັດໃຫ້ເຮົາຢຸດບໍ່ໄດ້ ເຮົາຕ້ອງວິ່ງເຕັ້ນສະແຫວງຫາ. ແຕ່ວ່ານິບພານມາ ດັບຄວາມກະຫາຍນີ້. ຕັນຫານີ້ນະ ເປັນເຫດໃຫ້ເຮົາອາໄລຮັກໃນສິ່ງຕ່າງໆ ວັດຖຸເຂົ້າຂອງບຸກຄົນໃນໂລກນີ້ ໃນຮ່າງກາຍນີ້ເປັນຕົ້ນ. ແຕ່ນິບພານມາສະຫງົບ ມາຖອນອາໄລນັ້ນອອກໄປ. ຕັນຫານີ້ເປັນເຫດໃຫ້ເຮົາຕິດຢູ່ໃນວັດຕະສົງສານ ວຽນຕາຍວຽນເກີດ. ແຕ່ນິບພານນີ້ມາຕັດກະແສຂອງຕັນຫານີ້ ເຮົາເກີດຂຶ້ນມາອີກບໍ່ໄດ້. ຕັນຫານີ້ແຫຼະມັນເປັນເຫດ ເພິ່ນເລີຍບອກວ່າຄວາມສິ້ນແຫ່ງຕັນຫາກໍຄືນິບພານ. ຄັນສິ້ນຕັນຫາແລ້ວມັນສຸກໄປເບິດ. ມັນຕາມມອບຄວາມສຸກໃຫ້ທຸກຄົນແບບນີ້. ມີເຂົ້າກິນຄາບດຽວກໍສຸກ. ແມ່ອອກນົກນີ້ໄດ້ບໍ່ນີ້? ກິນເຂົ້າຄາບດຽວນີ້ ແມ່ນແທ້ບໍ່? ເອົາ ຊິໃຫ້ໄປປະຕິບັດທຳຢູ່ວັດຈັກ 10 ມື້. ຈື່ເດີ ແມ່ອອກນົກຕົກລົງແລ້ວເດີ. ນົກນັ້ນ ນົກນັ້ນ ເພິ່ນຊີ້ໄປແລ້ວວ່ານົກນັ້ນເດ້ ບໍ່ແມ່ນນົກນີ້ເດ້ ເພິ່ນວ່າ. ມີເຂົ້າຄາບດຽວກໍມີຄວາມສຸກ. ອາດຕະມາມາສັງເກດເບິ່ງຕົວເອງ ຕອນຍັງບໍ່ຮູ້ຄຸນຂອງພະສາສະໜາ ບວດໄປຊື່ໆເດ້. ພໍເລີ່ມໄດ້ສຶກສາສາສະໜາ ອໍ ຄືມີຄຸນແທ້. ບໍ່ໄດ້ບັນລຸນິບພານຫຍັງໄດ້ນີ້ໄດ໋. ໝາຍເຖິງຄຸນຂອງສາສະໜາມີຄຸນຫຼາຍ. ແລ້ວມາເບິ່ງ ເຮົາຢູ່ແບບນີ້ຄືມີຄວາມສຸກ ບໍ່ຕ້ອງດີ້ນລົນອີ່ຫຍັງ. ອາຈານມາສັງເກດແບບນີ້ເດ້ ຕອນອາຈານບໍ່ຮູ້ຈັກໃຜ ອາຈານໂຄດມີຄວາມສຸກເລີຍ. ເລີ່ມມາຮູ້ຈັກພວກແມ່ອອກ ເລີ່ມທຸກ. ອາຈານໄປເຮືອນຂ້ານ້ອຍເດີ ໄປແຕ່ເຮືອນແມ່ອອກໜິງຫັ້ນ ແນ່ ເອົາລະໄດ້ບັດນີ້ເນາະ. ໄປແຕ່ເຮືອນແມ່ອອກນ້ອຍ ແມ່ເພັດຫັ້ນ ເຮືອນຂ້ານ້ອຍບໍ່ໄປ ເພິ່ນວ່າ. ບັດເຮືອນພໍ່ອອກພາລາດອນ ເຮືອນແມ່ອອກໝອນລະໄປ ເຮືອນຂ້ານ້ອຍລະບໍ່ໄປອີກແລ້ວ. ເລີ່ມທຸກເນາະ. ອາຈານຕ້ອງເທດໃຫ້ພວກຂ້ານ້ອຍ. ໂອ້ ມັນຄືວຸ່ນໆຈັ່ງໃດບຸເນາະ. ຄືວຸ່ນ. ຄັນບໍ່ຄິດວ່າເຮົາຈະເຜີຍແຜ່ທຳມະຄຳສອນ ບໍ່ໄດ້ເດ້. ອາດຕະມາກໍບໍ່ມັກເລື່ອງວຸ່ນວາຍ ແຮ່ງອັນລູກສິດລູກຫາເລີ່ມມີປາກມີສຽງກັນໜ້ອຍໜຶ່ງ ໂອ້ຍ ອັນຄິວແຮງອາດຕະມານີ້ນະ ມັນເບື່ອນະ ເບື່ອ. ອັນຍ້ອນແນວນີ້ແຫຼະ ຈັ່ງວ່າບໍ່ຢາກຈະອອກໄປເນາະ. ວຸ່ນວາຍ ອາດຕະມາບໍ່ມັກ. ເລື່ອງບາງເລື່ອງມັນບໍ່ຄວນຈະວຸ່ນ ກັບເຮັດໃຫ້ວຸ່ນ ໂອ້ຍ ບໍ່ມັກແທ້ໆເດ້ ອາດຕະມາບໍ່ມັກ. ຕອນອາດຕະມາມີເຂົ້າຄາບດຽວສັນ ມີຜ້າສາມຜືນ ຢາກໄປໃສກໍໄປໄດ້. ຕອນນັ້ນມັນໂລ່ງເຫຼືອເກີນ ມັນໂລ່ງຂະໜາດນັ້ນນະ. ມີຊ່ວງໜຶ່ງ ອັນປະມານ 5-6 ພັນສາ ອາດຕະມາຍ່າງມາແຕ່ທາດພະນົມ ມີບາດໜ່ວຍດຽວ ມີຜ້າສາມຜືນ ມີກົດອັນໜຶ່ງ ມີອັນກົດຫັ້ນນະ. ຍ່າງມາ ຍາພໍ່ໄປໃສຂະນ້ອຍ ຍາພໍ່ ໂອ້ຍ ກຳລັງຊິເມືອບ້ານ ກໍມາ. ມັນສະບາຍໃຈນະ. ນິມົນສັນນ້ຳໃຫ້ຂ້ານ້ອຍແດ່ ບໍ່ແມ່ນນ້ຳແບບນີ້ສ່ຳໃດ ນ້ຳທີ່ເຂົາໄປຫາມາຈາກໃສ. ມີຄວາມສຸກແທ້ໆ ຕາກແດດກໍບໍ່ກັນຮ້ອນ ນັ່ງຈົນລອກ ແຕ່ກໍມີຄວາມສຸກ. ບາດມາຮູ້ຈັກພວກແມ່ອອກຂຶ້ນມາ ປ້າ ຄືວ່າມີພາລະຂຶ້ນທັນທີໂລດ. ມາສ້າງບາລະມີເນາະ ມາພ້ອມກັນສ້າງບາລະມີ. ໂອ້ຍ ອາຈານເວົ້າຄືພວກຂ້ານ້ອຍເປັນໂຕກາລາກິນີຫຼາຍ ເພິ່ນຊິວ່າ ບໍ່ແມ່ນດອກ ບໍ່ແມ່ນ. ເປັນເຫດສ້າງບາລະມີເດ້ ສ້າງປັນຍາບາລະມີ ຂັນຕິ ສັດຈະບາລະມີໄປນຳກັນເນາະ. ແຕ່ວ່າບໍ່ໄດ້ດົນໃດ ເຮົາກໍຊິຢູ່ນຳກັນເນາະ ມາຮູ້ຈັກກັນ ມາຢູ່ນຳກັນ ຄຸກຄີກັນໃນເລື່ອງຂອງທຳມະຄຳສອນ ບໍ່ດົນດອກ. ອາດຕະມາຄິດວ່າຢູ່ນຳພວກແມ່ອອກບໍ່ດົນ. ອາດຕະມາຮູ້ສຶກເມື່ອຍເດ້ ຮູ້ສຶກເມື່ອຍ. ອາດຈະເຫັນກັນບໍ່ດົນຫັ້ນນະ. ຊ່ວງໜຶ່ງ ຄັນຜູ້ໃດພໍຫຍິບຈັບເອົາຄວາມຮູ້ອັນໃດໄປໄດ້ກໍເອົາໄປ. ບໍ່ດົນແລ້ວກໍຈະຫາຍໄປຈາກກັນ. ບໍ່ໄດ້ຢູ່ນຳກັນດົນໃດ. ຜູ້ໃດຢາກໄດ້ປະໂຫຍດກໍກ່ຽວເອົາຊ່ວງນີ້ເດ້. ມີແມ່ອອກອັນຖາມ ອາຈານ ອາຈານບໍ່ເມື່ອຍບໍ່ອິດຫຍັງບໍ່ອາຈານ? ຂ້ານ້ອຍບໍ່ເຫັນອາຈານວ່າງຈັກມື້ເລີຍ ເຮັດມື້ລະຫ້າເທື່ອກໍມີ ເຈັດເທື່ອກໍມີ ແປດເທື່ອກໍມີ ອາຈານບໍ່ເມື່ອຍຫວາ? ໂອ້ຍ ພວກເຈົ້າເປັນແບບໃດ ຂ້ອຍກໍເປັນແບບນັ້ນແຫຼະ. ແຕ່ວ່າຂ້ອຍກໍຢາກສ້າງບາລະມີຂ້ອຍຕອນຂ້ອຍມີເຫື່ອມີແຮງ. ເມື່ອຍຄືກັນເນາະ ເມື່ອຍຄືກັນ. ຜູ້ນັ່ງຟັງກັບຜູ້ເວົ້ານີ້ຜູ້ໃດເມື່ອຍກວ່າກັນ? ເອົາ ພວກອີ່ແມ່ວ່າກໍຈະເຮັດຄືເມື່ອຍແຫຼະແມ່ຊັ້ນນະ. ອັນນີ້ແຫຼະ ໂອ້ຍ ອາຈານກໍດ້ອຍຂາແລ້ວເດີ ມື້ນີ້ໄປບໍ່ໄດ້ເມື່ອຍ. ປ້າດ ຂ້ອຍກໍບໍ່ໄດ້ມາພັກມາອັນ 3 ເດືອນແລ້ວນະນີ້ນະ. ຂ້ອຍກໍໄປ ຖາມວ່າເມື່ອຍບໍ່? ກໍເມື່ອຍ ແຕ່ຄັນນຶກເຖິງພະພຸດທະເຈົ້າແລ້ວ ເພິ່ນເມື່ອຍກວ່າເຮົາແຮງຫຼາຍ. ຕ້ອງຕົກນະລົກ ຕ້ອງຖືກໝູ່ເອົາລາວແທງ ຕ້ອງເກີດເປັນສັດເດຍລະສານ ຖືກໝູ່ບຽດບຽນ ຕ້ອງຖືກໝູ່ເຈາະຫູເຈາະຕາ ທັງເມື່ອຍ ທັງເຈັບ ທັງປວດ ທັງທໍລະມານ. ລູກຂ້ອຍຮັກເອົາແທ້ເອົາວ່າ ຂ້ອຍກໍຕ້ອງໃຫ້ເຂົາ. ເມຍຂ້ອຍຮັກເອົາແທ້ເອົາວ່າ ຂ້ອຍກໍຕ້ອງໃຫ້ເຂົາ. ຊັບສົມບັດທີ່ຂ້ອຍຫາມາທັງຊີວິດ ຂ້ອຍກໍຕ້ອງໃຫ້ເຂົາໄດ້. ຄວາມເປັນໃຫຍ່ໃນແຜ່ນດິນ ຂ້ອຍໃຫ້ເຂົາເຈົ້າໄດ້ ເພື່ອຢາກຈະສະແດງທຳມະຄຳສອນ ຢາກບອກກ່າວທຳມະຄຳສອນ ເທົ່ານັ້ນເອງ. ແຕ່ຄັນເຮົາວ່າ ໂອ້ຍ ເມື່ອຍ ເມື່ອຍ ແລ້ວເຮົາບໍ່ເຮັດເລີຍນີ້ ບ້າ ມັນຄືວ່າດູຖູກພະສາສະດາຂອງເຮົາພຸ້ນເນາະ. ພະສາສະດາຂອງເຮົາເພິ່ນຄືບໍ່ຄິດວ່າຈະເມື່ອຍ. ເຄີຍມີຄັ້ງໜຶ່ງ ອັນນີ້ເວົ້າສູ່ຟັງເດີ ຢ່າຄຽດເດີ ຖືກຜູ້ໃດກໍຢ່າ ເວົ້າສູ່ຟັງຊື່. ພະພຸດທະເຈົ້າໄປເຮືອນຂອງອະນາຖະບິນດິກະເສດຖີ. ອະນາຖະບິນດິກະເສດຖີນີ້ນະ ບຳລຸງພະພຸດທະເຈົ້າ ບຳລຸງພະສົງມື້ລະເປັນພັນສອງພັນອົງ ແຕ່ບໍ່ເຄີຍຖາມທຳມະ ບໍ່ເຄີຍຖາມທຳມະເລີຍ. ລາວຄິດວ່າບໍ່ຢາກໃຫ້ພະພຸດທະເຈົ້າຕ້ອງເມື່ອຍມາຕອບເຮົາ ຕອບບັນຫາ. ພະອົງສະແດງທຳໃຫ້ຄົນອື່ນຟັງກໍພໍແຮງແລ້ວ ບໍ່ຢາກໃຫ້ເພິ່ນເມື່ອຍມາຕອບບັນຫາເຮົາ. ພະພຸດທະເຈົ້າພິຈາລະນາເຫັນອຸປະນິໄສຂອງລາວ ກໍເລີຍຄິດ ເວົ້າກັບລາວຫັ້ນ ໂອ້ຍເນາະ ເສດຖີຄົນນີ້ເນາະ ມາຮັກສາຂ້ອຍໃນຖານະທີ່ບໍ່ຄວນຮັກສາ. ບໍ່ຢາກໃຫ້ຂ້ອຍສະແດງທຳ ບໍ່ຢາກໃຫ້ຂ້ອຍຕອບບັນຫາທຳມະ ຢ້ານຂ້ອຍເມື່ອຍ. ເຈົ້າມາຮັກສາຂ້ອຍໃນຖານະທີ່ບໍ່ຄວນຮັກສາ. ຂ້ອຍປະດັບປະດາສີສະຂ້ອຍຢ່າງດີແລ້ວ ຕ້ອງຕັດຖິ້ມນີ້ນະ ໃຫ້ເຂົາເປັນທານ. ຂ້ອຍໃຊ້ຢາຢອດຕາຊັ້ນດີມາຢອດຕາຂ້ອຍຢ່າງດີແລ້ວ ຕ້ອງເຈາະອອກໃຫ້ເປັນທານນີ້ນະ. ຂ້ອຍທານ້ຳອົບນ້ຳຫອມຢ່າງດີແລ້ວ ຕ້ອງເຈາະເລືອດອອກຈາກລຳຄໍຂ້ອຍນີ້ໃຫ້ເປັນທານ. ລູກຂ້ອຍ ເມຍຂ້ອຍທີ່ຂ້ອຍຮັກຍິ່ງກວ່າແກ້ວຕາດວງໃຈ ຊັບສົມບັດອີ່ຫຍັງຂ້ອຍມາກມາຍຫຼາຍຫຼາກ ສີ່ອະສົງໄຂຍິ່ງດ້ວຍແສນກັບນະ ຂ້ອຍເຮັດມາແບບນີ້ນະ ຂ້ອຍປາດຖະໜາມາສະແດງທຳ ແຕ່ເຈົ້າກັບມາຮັກສາຂ້ອຍ ບໍ່ຢາກໃຫ້ຂ້ອຍສະແດງທຳ ບໍ່ຢາກໃຫ້ຂ້ອຍຕອບບັນຫາທຳມະ. ເຈົ້າຮັກສາຂ້ອຍໃນຖານະທີ່ບໍ່ຄວນຮັກສາ. ຮັກສາແນວອື່ນແມ້ ຢ່າຮັກສາແມ້ ຮັກສາ ໂອ້ ຢ້ານເພິ່ນເມື່ອຍຈະກ່າວທຳມະ ຢ້ານເພິ່ນເມື່ອຍບອກສອນທຳມະ. ຂ້ອຍປາດຖະໜາສັບພັນຍຸຕະຍານມາເພື່ອສອນທຳມະ ມາເພື່ອຕອບບັນຫາໃຫ້ຄົນເຂົ້າໃຈ. ເຈົ້າມາຮັກສາຂ້ອຍໃນຖານະນີ້ໄດ້ຈັ່ງໃດ? ເຈົ້າເຮັດໃນຖານະທີ່ບໍ່ຄວນເຮັດແຫຼະ. ເບິ່ງດູນີ້ນະ ແມ່ອອກເອີຍ ເນາະ. ແຕ່ເຮົາຢ້ານອາຈານເມື່ອຍ ຢ້ານອາຈານເມື່ອຍ ກໍດີເນາະ ໃນຄວາມຄິດຂອງເຮົາ ມີຄວາມກະລຸນາຕໍ່ເພິ່ນຫັ້ນນະເນາະ. ແຕ່ບາງເທື່ອ ມັນໄດ້ປະໂຫຍດ ຄົນຟັງໄດ້ປະໂຫຍດ ເຮົາກໍຄວນເຮັດເດ້ ຄວນສົ່ງເສີມເດ້ ອາດຕະມາວ່າເດ້. ຖາມອາດຕະມາເດ້ວ່າອາດຕະມາເມື່ອຍບໍ່? ອັນນີ້ຢ້ານແຕ່ອາຈານເມື່ອຍ ຢ້ານແຕ່ອາຈານເມື່ອຍ. ອັນເຂົາພຸ້ນນະ ຜູ້ທີ່ໄດ້ປະໂຫຍດຫັ້ນນະ ເຮົາເບິ່ງກຳນົດປະໂຫຍດພຸ້ນນະ. ນັ່ງໝົດຄືນຕອບບັນຫາກໍຕອບໄດ້ ອາດຕະມາຢູ່ ອັນສ່ວນທີ່ຕົວເອງຮູ້ຫັ້ນນະ ວ່າຈະມີຄົນຟັງບໍ່? ຕອນນີ້ເຂົາຕັ້ງໃຈຟັງດີໆ ເອົາໂລດ. ໄອ້ຕອນບໍ່ມີຄົນຟັງ ໂອ້ເອ້ ໂອ້ເອ້ ອັນນັ້ນຄວນເຊົາ ອັນນັ້ນນະ ເນາະ ແມ່ນບໍ່ເນາະ? ອັນນີ້ມາຮັກສາໃນຖານະທີ່ບໍ່ຄວນຮັກສາ. ພະພຸດທະເຈົ້າເວົ້າແຕ່ອັນນີ້ເດ້ ບໍ່ໄດ້ຕຳໜິພໍ່ແມ່ອອກເດ້ ເວົ້າພະພຸດທະເຈົ້າຕຳໜິພະໂສດາບັນ ຄືອະນາຖະ ວ່າໄປຄິດແນວໃດນັ້ນນະ ບໍ່ຢາກຖາມບັນຫາ ຢ້ານອາຈານ ຢ້ານພະພຸດທະເຈົ້າ ຢ້ານອາຈານເພິ່ນຄືພະພຸດທະເຈົ້າ ຢ້ານພະພຸດທະເຈົ້າເມື່ອຍ. ເພິ່ນລະທຸ່ມເທຄວາມເມື່ອຍລ້າ ເພິ່ນວ່າຢາກຈະມາຕອບບັນຫາ ຢາກຈະມາສອນທຳມະ ຕົວເອງລະຢ້ານເພິ່ນເປັນຈັ່ງຊັ້ນ ບໍ່ແມ່ນຖານະເນາະ. ບໍ່ໄດ້ຕຳໜິພໍ່ແມ່ອອກໃດ ແມ່ນບໍ່ແມ່ອອກນົກ? ເວົ້າວ່າພະພຸດທະເຈົ້າເຄີຍເວົ້າກັບອະນາຖະບິນດິກະເສດຖີແບບນີ້ ເຕືອນສະຕິລາວຫັ້ນນະເນາະ ເຕືອນສະຕິລາວ. ເດີນທາງໄປບັກໄກໆ ໄປເທດ ໄປເທດ 20 ນາທີ ໂອ້ຍ ເປັນຕາເຫຼືອໃຈບໍ່ແມ່ອອກເອີຍ. ນັ່ງລົດມາ 9 ຊົ່ວໂມງ ມາເທດ 20 ນາທີ ເປັນຕາເຫຼືອໃຈບໍ່? ໃຫ້ເວລາອາຈານ 20 ນາທີໄດ້ເທົ່າໃດ? ຕັ້ງນະໂມ ອະທິບາຍນະໂມກໍບໍ່ທັນຈົບ. ເຄີຍມີວັດໜຶ່ງຢູ່ໃນເມືອງນີ້ແຫຼະ ບໍ່ວ່າສັກວັດໃດ ນິມົນອາຈານກ່າວທຳມະໃຫ້ພວກຂ້ານ້ອຍຟັງແດ່ ງາມໃນເບື້ອງຕົ້ນ ທ່າມກາງ ທີ່ສຸດ ເພິ່ນວ່າ. 10 ນາທີພໍບໍ່ອາຈານ? ອັນນີ້ມັນຊິງາມໃນເບື້ອງຕົ້ນ ທ່າມກາງ ທີ່ສຸດໄດ້ເທົ່າໃດນີ້? ບໍ່ຄືສັບພັນຍູເດ້ເນາະ ຕົງໃຈຄັກແບບໃດ ເວົ້າສ່ຳຫັ້ນຈົບພໍເດ້ເນາະ. ໄອ້ເຮົານີ້ຕ້ອງເບິ່ງເທດກ່ອມເກົ່າ ເລື່ອງຄົນນີ້ເຂົາເວົ້າເລື່ອງແບບນີ້ແລ້ວເຂົາສົນໃຈສ່ຳໃດ ເຫັນບໍ່? ບາງເທື່ອເວົ້າເລື່ອງດຽວຊ້ຳໆ 10 ເຮືອນກໍເວົ້າແຕ່ເລື່ອງດຽວນັ້ນເນາະ ເພາະວ່າອັດທະຍາໄສເຂົາໄດ້ແບບນີ້ ອັດທະຍາໄສເຂົາໄດ້ແບບນີ້ເດ້ ມັນກໍເຂົາເໝາະກັບການຟັງແບບນີ້. ບາງເທື່ອເປັນ 10 ເຮືອນກໍຕ້ອງເວົ້າແບບດຽວນີ້. ບາງຄົນມາເຫັນອາດຕະມາ ອາຈານແຊມຄືບໍ່ເທດເລື່ອງນັ້ນເລື່ອງນີ້ເດ້ ຄືມາເທດແຕ່ເລື່ອງແບບນີ້. ເຮົາຕ້ອງເບິ່ງຜູ້ຟັງ. ເວົ້າໄດ້ຢູ່ອະລິຍະສັດສີ່ ເວົ້າເລື່ອງຈິດເຈຕະສິກໃຫ້ຟັງ ເວົ້າສະພາວະທຳ ແລ້ວເຂົາຈະເຂົ້າໃຈອັນນັ້ນບໍ່? ບໍ່ລະ ອັນເກົ້າຜົມ ອັນເບິ່ງແລ້ວ ອັນເກົ້າຜົມລະ ອັນນີ້ມັນຍັດໃສ່ນີ້ ຜູ້ເຖົ້າດຶກດຳບັນແລ້ວ ເຫັນບໍ່? ເກົ້າຜົມແລ້ວ ອັນນີ້ເຂົາເອີ້ນຫຍັງນີ້ ປິ່ນປັກຢູ່ຫັ້ນນະ ກໍເບິ່ງເຂົາແດ່ແໝ ເຂົາຊິມາຟັງຫຍັງແດ່. ເຂົາຟັງເລື່ອງກຳ ເລື່ອງຜົນຂອງກຳ ເລື່ອງທານ ເລື່ອງນີ້ກໍດີແລ້ວ ອັນສຳລັບເຂົານັ້ນແມ່ນບໍ່? ຈະໃຫ້ມາຟັງເລື່ອງອະລິຍະສັດສີ່ ເລື່ອງອະລິຍະມັກມີອົງແປດເດີ ຕາຍແລ້ວ ແນວນັ້ນເຂົາຟັງບໍ່ໄດ້ ເຂົາບໍ່ເຂົ້າໃຈ. ໄປເທດ ເທດໃຫ້ເຂົາເຂົ້າໃຈ ແມ່ນບໍ່? ໃຫ້ເຂົາສະມາທານອາຫານບັນເທີງໃຈ ບໍ່ແມ່ນວ່າເທດໃຫ້ເຂົາຕາເຫຼືອກຕາລານອຶ້ງຢູ່ແບບນີ້ ບໍ່ແມ່ນເທດແນວນີ້. ແລ້ວເທດອັນນີ້ມັນຊິໄດ້ປະໂຫຍດຫຍັງແມ່ນບໍ່ພໍ່ອອກ? ທຳດີບໍ່? ທຳຊັ້ນເລີດບໍ່? ຊັ້ນເລີດ ແຕ່ຍັງບໍ່ເໝາະສຳລັບເຂົາຫັ້ນນະ. ກໍຕ້ອງເບິ່ງແບບນີ້ເດ້ເນາະ. ນິມົນອາຈານສະແດງທຳງາມໃນເບື້ອງຕົ້ນ ທ່າມກາງ ທີ່ສຸດ 30 ນາທີພໍບໍ່ອາຈານ? ບໍ່ໄກ 30 ນາທີເດີ. ມື້ນັ້ນກໍຟາດໄປຊົ່ວໂມງໜຶ່ງຊະ ມື້ນັ້ນ ໄອອະແຮມອະແຮມປານໃດກໍບໍ່ລົງຫັ້ນນະ 30 ນາທີ. ນິມົນຄັ້ງດຽວ ແລະ ຄັ້ງສຸດທ້າຍພ້ອມ ນິມົນເປັນຄັ້ງແລກ ແລະ ຄັ້ງສຸດທ້າຍ ລາບເລີຍ. ອາຈານເທດດົນ ເທດດົນເພິ່ນ ຜູ້ອື່ນບໍ່ໄດ້ເທດນຳ. ຄືຢູ່ເຮືອນໄປຄືວ່າແປັບດຽວ ເຂົາກໍຮອດຊົ່ວໂມງ ຊາດນີ້ຄືມັນກໍບໍ່ໃຫ້ລົງ. ແຕ່ວ່າເຂົາກໍຈະພາກັນຟັງແບບດີໆເນາະ ແລ້ວກໍເປັນແບບແປັບດຽວ ເພາະວ່າໂດຍປົກກະຕິຄົນພວກນັ້ນຈະມີຟັງສັ້ນໆນີ້ ຟັງມາກໍເຄີຍແຕ່ໄດ້ຟັງສັ້ນໆ ຢ່າງວ່າເຫິງສຸດເປັນເຄິ່ງຊົ່ວໂມງ ມື້ນັ້ນຟັງ 2 ຊົ່ວໂມງແປັບດຽວ. ກໍຄືເຮົາໄປນັ່ງລົມກັນເນາະ ໂສກັນຖືກຄໍກໍຄຳໃໝ່ໆເນາະ ອັນໂສກັນບໍ່ຖືກຄໍເປັນຈັ່ງໃດ? ເຮັດທຳທ່າເບິ່ງໂທລະສັບ ເບິ່ງແລ້ວເບິ່ງອີກ ໝູ່ໂທມາແລ້ວ ເພາະໝູ່ສົ່ງຂໍ້ຄວາມ ຄືມີວຽກຫັ້ນນະ ຢາກໃຫ້ອົງນັ້ນໜີໄວໆຫັ້ນນະ. ອັນນີ້ຄືກັນນັ້ນແຫຼະເນາະ ອັນໃດທີ່ເຮົາສົນໃຈໄດ້ໜ້ອຍໜຶ່ງ ມັນກະຢາກຟັງໄປເລື້ອຍໆເນາະ ຢາກສົນທະນາໄປເລື້ອຍໆ. ຄັນມາຈົມແຕ່ເລື່ອງຄວາມທຸກຂອງຕົວເອງໃຫ້ໝູ່ຟັງເປັນຈັ່ງໃດລະ? ທ່ຽວໜີເຖາະ ແມ່ນບໍ່ນິງ? ໄປລົມກັບໝູ່ມີຫຍັງວ່າເອົາແຕ່ຄວາມທຸກຕົວເອງໄປລົມ ຜິດກັບຜົວ ຜິດກັບເມຍ ຜິດກັບລູກກັບເຕົ້າ ເຂົາຍຶດດິນດອນຕອນໄຮ່ຕອນນາ ເອົາມາເວົ້າເຮັດຫຍັງ? ໝູ່ບໍ່ຢາກຟັງ ໝູ່ບໍ່ຢາກຟັງ ແຕ່ວ່າເລົ່າໄດ້ຕະຫຼອດເລີຍ. ແລ້ວໝູ່ໄປໂຈມຕີຊະ ເບິ່ງແດ່ນາງອັນນັ້ນ ຈົມແຕ່ເລື່ອງລູກເລື່ອງຜົວຕົວເອງໃຫ້ໝູ່ຟັງ ຈົມແຕ່ເລື່ອງຄວາມທຸກໃຫ້ໝູ່ຟັງ. ໝູ່ບໍ່ໄດ້ໄປຍ້ອງຊະ ໝູ່ໄປຈົມຕໍ່ ບາດຄົນໄປເວົ້າຕໍ່ ເພີ່ມອີກຄືບໜຶ່ງ ຜູ້ຟັງຕໍ່ໄປເພີ່ມອີກຊອກໜຶ່ງໃຫ້ຕື່ມ ອອກໃຫ້ຂ້າວ່າເລີຍທີ່ບາດນີ້. ເປັນຈັ່ງໃດລະ? ຍ້ອນຜູ້ໃດ? ຍ້ອນເຮົານີ້ແຫຼະ. ລະວັງເດ້ ໂດຍສະເພາະແມ່ອອກນິງ ລາວເປັນຄົນມັກເວົ້າ. ອັນນີ້ບໍ່ແມ່ນເວົ້າແຕ່ລາວເດ້ ເພາະວ່າລາວເວົ້າ ລາວບໍ່ຄຽດຫັ້ນນະ ແຕ່ຄຽດລາວກໍຄຽດບໍ່ດົນຫັ້ນນະ. ມັກຈົ່ມ ມັນຈົ່ມເລື່ອງຄອບເລື່ອງຄົວ ເລື່ອງນີ້ເລື່ອງນັ້ນ. ອັນໃດເປັນຄວາມລັບ ຄວນເປັນຄວາມລັບ. ເບິ່ງເດ້ ຄົນຈະຟັງເຮົາເວົ້າຫັ້ນນະ ແມ່ນບໍ່? ເບິ່ງເຂົາແດ່ ຜູ້ຟັງເຮົາ ເຂົາເວົ້າຄວາມຄາຊອກອອກຄາວ່າບໍ່? ຄົນຜູ້ນີ້ເຂົາເປັນຄົນມິດຄົນງຽບແດ່ບໍ່? ອັນຈະຟັງເລື່ອງຄວາມລັບນີ້ນະ ບໍ່ແມ່ນອັນໃດພໍເປັນຄວາມລັບເລີຍໄປເວົ້າສູ່ໝູ່ຟັງໄປເບິດທຸກຄົນ ມັນບໍ່ແມ່ນເດ້. ອາດຕະມານີ້ກໍມີຂໍ້ເສຍໂຕນີ້ແບບນີ້ຄືກັນ ເຫັນບໍ່? ຟັງປຸບຕ້ອງໂທເລີຍນີ້ ຢ້ານໄດ້ຍິນ ຢ້ານໄດ້ເຕືອນ ຢ້ານຖືກເຕືອນເນາະ ເປັນແບບນີ້ເລີຍ ເປັນອີ່ຫຼີເດ້. ມາສັງເກດເບິ່ງ ບາດເຂົາໄປເວົ້າຕໍ່ ໂອ້ຍ ເຂົາເອົາເຮົາໄປເປັນອຸດຈາລະບາດນີ້ ເຂົາໄປລົມກັນເບິ່ງ ເຂົາເບິ່ງເຮົາ ເຫັນເຮົາເປັນໂຕຕະຫຼົກ ໃຫ້ເຮົາເປັນຄົນແບບບໍ່ມີຄຸນນະພາບໄປເລີຍນະ. ເອົາອີ່ຫຼີເດ້ ຄັນເຈົ້າຢາກເປັນຄົນທີ່ມີຄຸນນະພາບສຳລັບຄົນອື່ນ ຢ່າເອົາທຸກຂອງຕົວເອງໄປຖິ້ມໃຫ້ຄົນອື່ນ. ອັນນີ້ປະສົບການຕົວເອງນະ ວ່າຕົວເອງເຄີຍໄປເຮັດແບບນັ້ນມາ ມັນບໍ່ມີຄວາມໝາຍອີ່ຫຍັງ. ຖ້າເຮົາຄິດວ່າເຂົານີ້ຈະມາບຳບັດທຸກໃຫ້ເຮົາໄດ້ຈັກໜ່ອຍ ແຕ່ຄວາມຈິງແລ້ວບໍ່ແມ່ນ. ເອົາເຮົາໄປເປັນໂຕຕະຫຼົກ ໄປເປັນເລື່ອງຂີ້ປາກເຂົາເວົ້າໃນສະພາ ເຂົາຈະ ເດີ ແມ່ໝອນເດີ. ຖ້າອັນໃດບໍ່ຈຳເປັນກໍບໍ່ເວົ້າ ເວົ້າກັບຄົນທີ່ຈຳເປັນຕ້ອງເວົ້າ ເລື່ອງຈຳເປັນຕ້ອງເວົ້າເທົ່ານັ້ນ. ບຸກຄົນນີ້ຈະໜ້ານັບຖືສຸດ. ບໍ່ແມ່ນ ໂອ້ຍ ເລື່ອງເກົ່າລະ 30 ຮອບແລ້ວນີ້ນະ ກໍຍັງເວົ້າຢູ່ນີ້ 30 ຮອບແລ້ວ ຈື່ບໍ່ໄດ້ວ່າເຄີຍເວົ້າແລ້ວວ່າຊັ້ນ. 30 ຮອບແລ້ວຍັງຈື່ບໍ່ໄດ້ ບໍ່ແມ່ນເວົ້າໄປຫຼາຍສ່ຳໃດ ອັນແຕ່ລະເລື່ອງ ຈົນມາເລື່ອງນີ້ 30 ຮອບແລ້ວຍັງຈື່ບໍ່ໄດ້ວ່າເຄີຍເວົ້ານີ້. ບໍ່ທຳມະດາເດ້ນີ້ ແມ່ນບໍ່ແມ່ໝອນ? ເວົ້າແມ່ໝອນນຳຊະ ຈັກໜ້ອຍແມ່ອຸນິງລາວຊິວ່າເຈາະຈົງລາວ. ທຸກຄົນນັ້ນແຫຼະ ອາຈານມາສັງເກດເບິ່ງ ບາງເທື່ອເຮົາຢາກເວົ້າ ຕົວເຮົາເອງນີ້ນະເນາະ. ພະພຸດທະເຈົ້າກໍເວົ້າໄວ້ແລ້ວວ່າ ຈິດທີ່ຄິດຈະເວົ້າມັນຫ້າມໄດ້ຍາກ ປະຕິພານ ທີ່ຄິດຈະເວົ້າຫ້າມໄດ້ຍາກ. ເມື່ອເວົ້າອອກໄປແລ້ວນະ ບາງຄັ້ງຂ້ອຍເວົ້າເຮັດຫຍັງວະ? ເປັນຫຍັງຕ້ອງເວົ້າໃຫ້ຜູ້ນີ້ຟັງ? ເບິ່ງແມ່ນີ້ ເລື່ອງລາວມັນເປັນໄປບັກໃຫຍ່ເລີຍນີ້ ເວົ້າເລື່ອງນີ້ໃຫ້ຜູ້ນີ້ຟັງ ຜິດກັນບັກໃຫຍ່. ເຂົາຄິດເອງ ບາງຄົນເຂົາຕຽມປຸງແຕ່ງຢູ່ແລ້ວ ເຂົາຄົນສະຫຼາດຫັ້ນນະເນາະ. ບາງຄົນເຂົາສະຫຼາດ ແຕ່ເຂົາມັກໄປເວົ້າຕໍ່ ເຂົາບໍ່ມີຄວາມລັບ ເຂົາສະຫຼາດນີ້ນະ. ເຂົາຟັງເຮົາສ່ຳນີ້ ເຂົາໄປຄິດຕໍ່ໄດ້ບັກຫຼາຍ ແລ້ວເຂົາໄປເວົ້າຕໍ່ ເຂົາບໍ່ເວົ້າສ່ຳເຮົາເວົ້າໃຫ້ເຂົາຟັງ. ອັນຊັ້ນອັນໃດເປັນເລື່ອງສ່ວນໂຕ ເປັນເລື່ອງຄວາມລັບ ເປັນເລື່ອງທີ່ມັນບໍ່ຄວນໃຫ້ແຜ່ງພາຍນັ້ນ ກໍຢ່າໄປເວົ້າສູ່ຜູ້ອື່ນຟັງເນາະ ແມ່ອອກໝອນເນາະ. ຈົບແລ້ວເດ້ນີ້ ອຸປະສະມານຸສະຕິ. ຕົກລົງນີ້ ມື້ນີ້ເຮົາຮຽນຮອດຈັກໂມງມື້ນີ້? ໂອ້ ມີຜູ້ກຳນົດໃຫ້ພ້ອມ 10 ໂມງ. ເພາະວ່າມື້ນີ້ເຮົາໄດ້ໄປສັນຢູ່ນອກນີ້ ມັນກໍເລີຍວ່າຕ້ອງໄດ້ເລີກ. ທຳມະດາເຮົາເລີກ 10 ໂມງເຄິ່ງເນາະ ໃຫ້ໄດ້ສັນ. ແຕ່ມື້ນີ້ມື້ພິເສດ ມື້ພິເສດ ເຈົ້າຂອງສະຖານທີ່ ຜູ້ດູແລສະຖານທີ່ເພິ່ນນິມົນໃຫ້ໄປສັນຢູ່ເຮືອນເພິ່ນ. ກໍເລີຍວ່າອະນຸເຄາະ ແມ່ອອກເລ ແມ່ອອກເລ ເພິ່ນຟັງເຮົາຕັ້ງແຕ່ຢູ່ຫ້ອງພຸ້ນ ເພິ່ນບໍ່ໄດ້ມານັ່ງຟັງນຳເຮົາ ກໍເລີຍຢາກໃຫ້ເຮົາໄປເທດໃຫ້ເພິ່ນຟັງຢູ່ເຮືອນເພິ່ນເດ້ ແມ່ເພິ່ນໄດ້ຟັງ. ເຮົາໄປເປັນກຳລັງໃຈໃຫ້ກໍດີແລ້ວນີ້ເດ້ເນາະ ເຮົາໄປເປັນກຳລັງໃຈໃຫ້ເພິ່ນຫັ້ນນະ ເພິ່ນເຊີນທຸກຄົນຢູ່. ຄັນຊັ້ນກໍເລີກກ່ອນຈັກ 10 ນາທີກໍບໍ່ມີບັນຫາດອກເນາະ. ຢ້ານຊິຫິວວ່າຕິ ອາຈານຢ້ານຫິວບໍ່ຈັກ ປະຕິບັດເນາະ. ບໍ່ເດີ ບໍ່ເດີ ເພາະວ່າມັນພໍດີ ຈົບພໍດີ. ເອົາ ຊ່ວງເຊົ້ານີ້ເຮົາໄດ້ຈັກຂໍ້ນີ້? ໄດ້ຈັກຂໍ້? ຈາຄານຸສະຕິ. ອີ່ຫຍັງອີກ? ເທວະຕານຸສະຕິ ອຸປະສະມານຸສະຕິ ໄດ້ສາມຂໍ້. ໄດ້ຣີວິວສີລານຸສະຕິຄືນໜ້ອຍໜຶ່ງເນາະ. ຄັນຊັ້ນຊ່ວງເຊົ້ານີ້ກໍເອົາສ່ຳນີ້ກ່ອນ ຈະມາອະທິບາຍເພີ່ມເຕີມໜ້ອຍໜຶ່ງໄອ້ໂຕນີ້ ຕອນຊ່ວງພັກແລງພຸ້ນແຫຼະ ແຕ່ວ່າໄດ້ອະທິບາຍໄປເບິດແລ້ວແຫຼະ. ແຕ່ຄຳອະທິບາຍທີ່ພິສະດານກວ່າຫັ້ນກະເອົາໄວ້ຊ່ວງບ່າຍ. ຊ່ວງເຊົ້ານີ້ກະສ່ຳນີ້ກ່ອນ. ອະນຸໂມທະນາບຸນນຳທຸກຄົນທຸກທ່ານເດີ.